ຄວາມດີເບື້ອງຕົ້ນ ມັນຊິມີຢູ່ສາມຢ່າງ. ຖ້າເປັນໂຍມ ເພິ່ນຊິວ່າ ທານ ສີນ ພາວະນາ. ຖ້າເປັນພະ ເພິ່ນຊິຕັດທານອອກ ເພິ່ນຊິວ່າສີນ ສະມາທິ ປັນຍາ. ນີ້ແຫຼະຈຸດການທຳຄວາມດີເບື້ອງຕົ້ນ. ເລີ່ມຂອງໂຍມຄືເລີ່ມຈາກການໃຫ້ປັນ. ມັນກໍເລີ່ມດີແລ້ວເດ້ ຄົນທີ່ຈິດຄິດຢາກໃຫ້ ຢາກເກື້ອກູນຄົນອື່ນນະ ມັນເປັນຈຸດພື້ນຖານຄວາມດີເບື້ອງຕົ້ນນະ. ແຕ່ຄົນທີ່ໃຫ້ບໍ່ໄດ້ນີ້ ໂອ້ໂຫ ໜັກເລີຍ ມັນໜັກເລີຍໃນຈິດ ມັນໃຫ້ໄປບໍ່ໄດ້ນະ ມັນຢ້ານຈະເສຍຫັ້ນນະ ເຫັນບໍ່? ແຕ່ພໍເສຍໄປຈິງໆ ມັນແທບຊິຕາຍ ເພາະມັນບໍ່ເຄີຍໃຫ້. ແຕ່ບຸກຄົນທີ່ເຄີຍໃຫ້ ມັນສະບາຍ ໂອ້ຍ ໃຫ້ຍັງຫຼາຍກວ່ານີ້ຫັ້ນນະ ສ່ຳນີ້ມັນກໍສະບາຍຫັ້ນນະ. ມັນເປັນນິໄສ ເພິ່ນເອີ້ນວ່າທານ ໃຫ້ຫັ້ນ ຫຼືເຮົາຊິເວົ້າເປັນພາສາບ້ານເຮົາແປວ່າໃຫ້ ເອົາໃຫ້ຫັ້ນນະ ແຕ່ພາສາບາລີເພິ່ນວ່າ ທານັງ ຫຼືວ່າທານ ທານກໍໄດ້ ໃຫ້ກໍໄດ້ ເອົາໃຫ້ຫັ້ນນະ ຫັ້ນນະ. ແຕ່ຄົນໂບລານເພິ່ນຊິວ່າ ທານັງນັ້ນ ທານັງນັ້ນ ໃຫ້ຢູ່ແຕ່ງແປງທານ ເພື່ອຝຶກຫັດຈິດໃຈປ່ອຍວາງຢູ່ເລື້ອຍໆ. ທານຄືບໍ່ເອົາເດ້ ແຕ່ວ່າເຂົ້າໃຈຜິດເລີຍ ທານກໍຢາກໄດ້ຫຼາຍກວ່າເກົ່າ ມັນກັບກັນເລີຍແມ່ນແຕ່ວ່າ ເອົ້າ ຄັນຢາກໄດ້ເຈົ້າຊິໃຫ້ເຮັດຫຍັງລະ ແມ່ນແຕ່ວ່າ ສາທຸເດີ ເພິ່ນວ່າ ຢາກໄດ້ຫັ້ນນະ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງ ເອົາ ຜິດແລ້ວ ຄິດຜິດແລ້ວ ບໍ່ຕ້ອງໃຫ້ ຄັນຢາກໃຫ້ມັນໄຫຼເຂົ້າມານະ ທານຄືບໍ່ເອົາ ສະຫຼັດອອກ ເຂົ້າໃຈບໍ່? ທານັງນັ້ນ ໃຫ້ຈັກແປງທານ ເພື່ອຝຶກຫັດຈິດໃຈປ່ອຍວາງຢູ່ເລື້ອຍໆ ເຫັນບໍ່? ເພື່ອຊິປ່ອຍ ເພື່ອຊິປົງ ເພື່ອຊິວາງ ຈາຄະທີ່ໃຫ້ຫັ້ນນະ. ເຮົາພັດ ໂອ້ ໃຫ້ໂຕນີ້ຢາກໄດ້ໂຕນັ້ນ ຢາກໄດ້ຫຼາຍກວ່າເກົ່າບາດ ມັນກໍບໍ່ແມ່ນຈາຄະແລ້ວ ມັນຈາຄຸບຕິລະບາດ ແມ່ນໄດ໋ ຢາກໄດ້ຫຼາຍກວ່າເກົ່າ ມັນໃຫ້ໄປຫັ້ນນະ. ເອ ມັນຂັດກັນເລີຍຫັ້ນນະ ເພື່ອຊິເອົາ ມັນກໍເປັນການສັ່ງສົມອາສະວະຕິລະບາດ. ນີ້ແຫຼະຄົນເຂົ້າໃຈຜິດ ເຂົ້າໃຈຜິດມັນກໍເລີຍລົງມືທຳຜິດເລີຍບາດ ມັນກໍໄປບໍ່ເຖິງຈຸດໝາຍ. ເບື້ອງຕົ້ນກໍແມ່ນວ່າທານ ການເສຍສະຫຼະໃຫ້ປັນສິ່ງຂອງຂອງຕົນໃຫ້ແກ່ຄົນອື່ນ ບໍ່ໄດ້ຫວັງສິ່ງຕອບແທນ. ແຕ່ວ່າມັນມີຜົນເບິດ ການໃຫ້ນະ ເຮົາບໍ່ໄດ້ຢາກໄດ້ ແຕ່ວ່າມັນຊິມີລາງວັນ ເພິ່ນເອີ້ນວ່າອານິສົງຫັ້ນເດ້. ເຮົາເຄີຍໄດ້ຍິນບໍ່? ຜະລະອານິສົງ. ອານິສົງແປວ່າຫຍັງ? ອານິສັງສະ ແປວ່າເຊີຍຊົມ. ຄຳໜຶ່ງນະ ເວົ້າເປັນພາສາບ້ານເຮົາໃຫ້ມັນເຂົ້າໃຈງ່າຍໆ. ອານິສົງແປວ່າເຊີຍຊົມ ຫຼືວ່າປະໂຫຍດຈາກການກະທຳ ຫຼືວ່າລາງວັນຊະ. ຢ່າງເຊັ່ນ ເຮົາເຮັດດີຫັ້ນນະ ເຂົາກໍຍ້ອງເນາະ ອັນນັ້ນຄືລາງວັນຕົວະ ລາງວັນຈາກການປະພຶດຊອບ. ຖ້າເຮົາເຮັດບໍ່ດີເດ້ ກໍໄດ້ຮັບອີກຄືເກົ່າ ເຂົາກໍຕິຕຽນຫັ້ນເດ້. ນັ້ນແຫຼະ ມັນເປັນອານິສົງ ຫຼືວ່າລາງວັນ ລາງວັນທີ່ເພິ່ງຈະໄດ້ຮັບຈາກການກະທຳ. ເຮົາບໍ່ຢາກໄດ້ ແຕ່ມັນໄດ້ຂອງມັນເອງ ເຂົ້າໃຈບໍ່? ຫັ້ນນະ ເພາະມັນມີເຫດນຳໄປສູ່ຜົນຢູ່. ເພິ່ນເອີ້ນວ່າອານິສົງ. ຖ້າເຮົາທຳດີ ຜົນຕອບແທນນັ້ນຍ່ອມດີ. ຊັ້ນໃດກໍຊັ້ນນັ້ນ. ຖ້າເຮົາທຳບໍ່ດີ ຜົນຕອບແທນນັ້ນກໍບໍ່ດີ ຄືອານິສົງ. ບໍ່ຕ້ອງປາດຖະໜາມັນດອກ ແຕ່ມັນຫາກໄດ້. ຄືເຮົາດຳນານີ້ແຫຼະ ເຮົາກໍບໍ່ໄດ້ວ່າ ໂອ້ຍ ສາທຸເດີ ເຂົ້າໃຫ້ມັນໂຄໂລດຂຶ້ນມາງາມໆ ຍາວໆ ບໍ່ ອານິສົງ ບໍ່ປາດຖະໜາອີ່ຫຍັງມັນກໍໄດ້ ແຕ່ເຮັດຖືກຫັ້ນນະ ມັນຊິເກີດໃຫ້. ແຕ່ຖ້າເຮົາປາດຖະໜາຢູ່ ອ້ອນວອນຢູ່ ແຕ່ກໍບໍ່ທຳ ມັນກໍບໍ່ເກີດໃຫ້ເຮົາ. ນັ້ນແຫຼະ ເບື້ອງຕົ້ນຄືໃຫ້ທານ ການເກື້ອກູນເຊິ່ງກັນແລະກັນ, ການໃຫ້ປັນບຸກຄົນອື່ນທີ່ດ້ອຍກວ່າເຮົາກໍດີ ຊ່ວຍເຫຼືອເກື້ອກູນກັນ. ແລ້ວກະຂະຫຍັບຂຶ້ນມາອີກ ໃຫ້ທານນີ້ມັນກະຍັງຕ່ຳຢູ່ຫັ້ນນະ. ຖ້າຊິໃຫ້ລະອຽດເຂົ້າໄປ ມັນກະຈິດໃຈເຮົາກະຍັງຕ່ຳຢູ່ ໄດ້ຊຳລະໃນລະດັບໜຶ່ງ. ຄົນທີ່ເຄີຍໃຫ້ທານກັບຄົນທີ່ບໍ່ເຄີຍໃຫ້ຕ່າງກັນເດ້ ເບິ່ງໜ້າຕາກໍຕ່າງກັນເລີຍ. ຄົນບໍ່ເຄີຍໃຫ້ນີ້ ໄປໃນໃສກໍຊິເກີ້ເຂີນ. ເອົາແມ່ ຄົນບໍ່ເຄີຍເຂົ້າວັດ ຄົນເຄີຍເຂົ້າຕ່າງກັນ ກາບຍັງບໍ່ເປັນນະ ເວົ້າກັບພະກໍຍັງບໍ່ເປັນເດ້. ເພາະພະອາຈານເຄີຍເຈີ ໂຍມເພິ່ນບໍ່ເຄີຍເຂົ້າວັດປານໃດນະ ແຕ່ວ່າກໍຢາກເວົ້າກັບພະນະ ແຕ່ວ່າເວົ້າບໍ່ເປັນເລີຍ ໃຊ້ສັບຜິດເລີຍ. ເພິ່ນວ່າ ອາດຕະມາ ເພິ່ນວ່າ ອາດຕະມາຊິໄປໃສ? ອັນນີ້ກໍເອົາ ມັນເອົາຄຳຂອງກູໄປເວົ້າເລີຍຕົວນີ້. ອາດຕະມາມັນເປັນເວົ້າ ພະເວົ້າກັບໂຍມດອກ ເພິ່ນເລີຍວ່າ ອາດຕະມາ ອາດຕະມາຊິໄປໃສ? ເພິ່ນວ່າ. ອັນນີ້ກໍເລີຍເວົ້າແບບຂຳໆ ອາດຕະມາກໍຊິໄປຂອງອາດຕະມານີ້ແຫຼະ ໃຜບອກມຶງເອົາຄຳກູໄປເວົ້າຫັ້ນນະ. ຖ້າຜູ້ເຂົາເຄີຍເຂົ້າວັດ ເຂົາວ່າ ໄອ້ນິມົນຊິໄປໃສນໍ ຂ້ານ້ອຍ? ນີ້ເຫັນບໍ່? ເຮົານີ້ເວົ້າກັບເພິ່ນວ່າເຮົານີ້ເປັນຂ້ານ້ອຍ ເຂົ້າໃຈບໍ່? ກໍຂ້າອີ່ຫຼີເນາະ ຂ້ານ້ອຍ ຂ້າບໍ່ທັນໃຫຍ່. ຄວາມໝາຍກໍຄືເຮົາເປັນຂ້າ ຂ້າພະເຈົ້າ ເຫັນບໍ່? ຂ້າພະພຸດທະເຈົ້າຫັ້ນແຫຼະ ເຂົ້າໃຈບໍ່? ຫຼືວ່າເປັນທາດກໍໄດ້ ເປັນທາດຂອງພະພຸດ ເປັນທາດຂອງພະທຳ ເປັນທາດຂອງພະສົງ ເຂົ້າໃຈ? ນັ້ນແຫຼະ ໃຊ້ແທນຄຳເຮົາ. ແຕ່ວ່າຖ້າຜູ້ເຄີຍໄປ ເຄີຍໄດ້ສຶກສາອົບຮົມໄປວັດ ເຮົາຊິບໍ່ເກີ້ເຂີນ ວ່າເຮົາຊິນັ່ງຢູ່ຈັ່ງໃດ ເຮົານັ່ງໃນທີ່ສົມຄວນເຮົານັ່ງ ມັນກໍບໍ່ເກີ້ເຂີນໃນການເວົ້າຈາ ປາໄສ ໃນການ ນັບແຕ່ການເກັບຂອງອີ່ຫຍັງຕ່າງໆ ເຮົາບໍ່ເກີ້ເຂີນ ເພາະເຮົາຮູ້ວິທີ ເພາະເຮົາໄດ້ຍິນໄດ້ຟັງມາ. ແຕ່ຖ້າບໍ່ເຄີຍໄປກະ ມັນຊິເປັນແຂງໆ ໂຈະໆເຈະໆຢູ່ ຊິກາບ ຊິຫຍັງ ຈັກຊິວາງຕົວຈັ່ງໃດຫັ້ນນະ ລັກສະນະນີ້. ນີ້ແຫຼະ ຊິເປັນຜູ້ແກ້ວກ້າໃນສັງຄົມ ບໍ່ເກີ້ເຂີນ ແລະກະຊິເປັນທີ່ຮັກຂອງຊົນທັງຫຼາຍ. ອາແມ່ ຜູ້ເຄີຍໄປວັດ ພໍໄປເຫັນເຂົາຊິຄິດຮອດນາງອັນນັ້ນ ຜູ້ນັ້ນຜູ້ນີ້ນາ ເພິ່ນວ່າ ຜູ້ເຄີຍນະ ເຂົາຊິໃຫ້ຜູ້ນັ້ນໂລດ ເຂົາເຈົ້າ ຕ່າງກັນ. ແຕ່ຜູ້ບໍ່ເຄີຍເພິ່ນຊິຢູ່ທາງຫຼັງດອກ ເຮັດຫຍັງກະດຽວເບິ່ງໝູ່ສາກ່ອນ. ຄິດເຫັນຕັ້ງແຕ່ສະໄໝທີ່ພະອາຈານຍັງເປັນຄົນ ຕອນນີ້ບໍ່ໄດ້ເປັນຄົນແລ້ວ ເປັນພະ. ເຂົ້າວັດກະເຂົ້າໄປຊື່ໆ ເຂົ້າໄປໃສ່ບາດນີ້ກະ ເຮົາບໍ່ໄດ້ພໍໃຈໃນການທຳ ພຽງແຕ່ວ່າເຮົາໄປທຳຕາມປະເພນີຊື່ໆ. ກະສ່ວນຫຼາຍໝູ່ຄະນະເນາະ ຜູ້ຍິງໝູ່ສ່ວນຫຼາຍ ເຂົາເຈົ້າຢາກມີໝູ່ໃນເວລາໄປວັດຫັ້ນເດ້ ເຂົາເຈົ້າກະຊວນກັນເປັນຄູ່ເປັນຄູ່ຫັ້ນເດ້ ກະເລີຍເອົາແຕ່ງຂັນໃຫ້ຫັ້ນນະ ເອົາອີ່ຫຍັງໃສ່ຫັ້ນ ເຮົາແຕ່ງບໍ່ເປັນ ເຂົາເຈົ້າພັດເປັນຜູ້ຍິງເນາະ ເອົາ ເຮົາກໍໄປ ໄປແລ້ວບັດນີ້ກູຊິໃສ່ຈັ່ງໃດເນາະ ໂອ້ຍ ໃຫ້ເຂົາໃສ່ກ່ອນ ເຮົາຊິເບິ່ງເຂົາຊິໃສ່ແບບໃດຫັ້ນນະ. ກ່ອນຊິໃສ່ເຂົາກໍນັ່ງລົງ ເຂົານັ່ງເຮັດຫຍັງ ກໍນັ່ງນຳເຂົາໄປຊື່ໆນີ້ແຫຼະ ເພາະເຮົາບໍ່ຮູ້ ເຮັດໄປ ເພາະມັນແລ້ວຫັ້ນນະ ເຮົາບໍ່ໄດ້ມີສັດທາອີ່ຫຍັງເລີຍຫັ້ນນະ. ແຕ່ກ່ອນບວດນັ້ນ ໝາຍເຖິງແຕ່ເຂົາເປັນຄົນ ບໍ່ໄດ້ມີສັດທາໃນພະພຸດ ໃນພະທຳ ໃນພະສົງ ໃນພະລັດຕະນະໄຕ ບໍ່ມີ ແຕ່ກໍເຄົາລົບຢູ່ ແຕ່ເຮົາບໍ່ມີສັດທາຊິຢັ່ງລົງໄປ ພໍຊິທຳໄດ້ຫັ້ນນະ. ສັດທາຄືຫຍັງ? ຄືຄວາມເຊື່ອ ຄວາມເຫຼື້ອມໃສ ມັນບໍ່ມີເລີຍຫັ້ນນະ. ແຕ່ກໍເຂົ້າຢູ່ ເຂົ້າວັດ ເຂົ້າໄປຫາຫຼິ້ນຫັ້ນແຫຼະ ຍາມບຸນເທົ່ານັ້ນແຫຼະ ໄປຊື່ໆ. ແຕ່ພໍມາບວດບາດນີ້ ມັນຊຶ້ງຫັ້ນນະ ເພາະວ່າເຮົາກໍບໍ່ເຄີຍໃຫ້ ພຽງແຕ່ວ່າທຳບຸນ ໜຶ່ງ ເຂົ້າພັນສາ ສອງ ບຸນຫໍ່ເຂົ້າປະດັບດິນ ບຸນຫໍ່ເຂົ້າສະຫຼາກກະພັດ ແລ້ວກະບຸນອອກພັນສາ ສີ່ຫົນ ປີໜຶ່ງ ແຄ່ນັ້ນແຫຼະທີ່ໄປວັດ ບໍ່ໄດ້ເຂົ້າໃຈຫຍັງດອກ. ແຕ່ວ່າປະເວນີພໍ່ແມ່ເຄີຍພາທຳມາ ກະສືບໄປຊື່ໆ. ນະ ໃຫ້ຄິດເບິ່ງວ່າບຸນມັນຊິໄດ້ພໍສ່ຳໃດ ໃນເມື່ອເຮົາເຂົ້າໃຈໄດ້ແຕ່ສ່ຳນັ້ນ ສັດທາມັນບໍ່ໄດ້ມີຫັ້ນນະ ກະບໍ່ຕ່າງຫຍັງກັບເພດອື່ນ. ແຕ່ພໍມາບວດ ໄປບິນທະບາດ ເຫັນເຂົາໃສ່ບາດ ນ້ຳຕາຊິໄຫຼເລີຍ. ອ້າຍ ແຕ່ກູເປັນຄົນ ກູກໍຄືຂີ້ຫູດສາມານ ແຕ່ຄືບໍ່ໄດ້ຄິດຊິໃຫ້ຈັ່ງຊີ້ຫັ້ນນະ. ເຂົາຫັ້ນນະ ເຂົາຄືໃຈດີແທ້ ໃຈປະເສີດແທ້ ນ້ຳຕາຊິອອກ. ມີວັນໜຶ່ງ ໄປນັ່ງພາວະນາຢູ່ ມັນເປັນລິມຄອງ ຢູ່ທາງເມືອງໄທ ວັດອັນນັ້ນ ສຳນັກມັນກວ້າງແຮງ. ມັນມີສອງຜົວເມຍມາຊ່ອນກຸ້ງ ຊ່ອນປາຊິວນີ້ນະ ເມຍທ້ອງອຸປຸງຢູ່ ເຮົາລະສະເທືອນຫົວໃຈຫັ້ນນະ. ຜົວລະມັນຄ່ຳລະ ຜົວລະຊວນກັບ ເມື່ອນະມັນມືດແລ້ວມັນຍາກ. ໂອ້ຍ ເມຍບັດລອງເບິ່ງອີກສາກ່ອນ ເຮົາໄດ້ຊິໄດ້ແນວໄປຈັງຫັນໄປວັດ. ຈິບຫາຍແລ້ວບາດນີ້ ເຂົາໄປຂ້າສັດມາເພື່ອກູໂຕນີ້ວະ ກູເຮັດຫຍັງຢູ່ບາດນີ້. ມັນສະເທືອນຫົວໃຈນະ ບາບກະຍອມຫັ້ນນະ ເພື່ອຊິໄດ້ເອົາໄປທຳບຸນ. ນີ້ຄືເຂົາທຳບາບແລກບຸນ ມັນຊິຂາດທຶນເລື້ອຍໄປ. ມຶງໂລດນະ ມື້ອື່ນຄັນມັນມີກຸ້ງມີປາຊິວ ກູຊິບໍ່ກິນ. ນີ້ ພໍເຮົາໄດ້ຍິນກັບຫູເຮົາ ຊິບໍ່ຍອມສັນ ຖ້າສັນມັນຊິເປັນອາບັດນະ. ອໍ ສະເທືອນໃຈເລີຍເນາະ ເຂົາຄືໃຈບຸນແທ້ນະ ຍອມໄປຫາຂ້າສັດຕັດຊີວິດເພື່ອຊິເອົາມາໃຫ້ເຮົາຫັ້ນນະ. ອໍ ໂຕ ອຶ້ງເລີຍບາດນີ້ ມັນຊຶ້ງເລີຍ. ເຮົາຫັ້ນນະ ແຕ່ເຮົາເປັນຄົນ ເຮົາຄືບໍ່ເປັນຄົນຈັ່ງຊີ້ ຄືບໍ່ຄິດຢາກໃຫ້ ຄິດຈັ່ງຊີ້ນະ ມາຄິດນະ ມັນຊຶ້ງໃນຈິດໃຈຫັ້ນນະ. ຖ້າຫາກວ່າຄົນຊຸມນີ້ເຂົາໄດ້ສະດັບ ເຂົາໄດ້ຝຶກຝົນ ເຂົາແຮ່ງຊິໄປກວ່າຫັ້ນ ມັນຄິດໄປໄກປານນັ້ນພຸ້ນບາດ. ເອີ ວ່າເຮົານີ້ບໍ່ຄວນປະໝາດເດ້ ເຮົາຄວນເປັນສົງທີ່ຄວນແກ່ການກາບໄຫວ້ຂອງເຂົາ ເຮົາຄວນເປັນສົງທີ່ຄວນແກ່ການຮັບທັກຂິນາທານຂອງເຂົາ ຄວນເປັນສົງແກ່ການວັນທາອະພິວາດ ແກ່ການຮັບເຄື່ອງສັກກາລະບູຊາຂອງເຂົາ. ມັນຊິຍ້ອນກັບມາສອນຕົວເອງ. ນີ້ແຄ່ຕ່ຳໆເລີຍ ແຄ່ໃຫ້ທານ ມັນກໍໄປກວ້າງແລ້ວນະ ຖ້າເຮົາເຂົ້າໃຈ ມັນຊິຊາບຊຶ້ງ. ທີນີ້ການໃຫ້ທານມັນກໍຍັງຕ່ຳຢູ່ ມັນຕ້ອງຂະຫຍັບຂຶ້ນມາ ຮັກສາສິນ ຄືບໍ່ບຽດບຽນກັນ ບໍ່ແມ່ນແຕ່ຄົນ ແມ້ແຕ່ສັດ ສັດທັງຫຼາຍຄືເພື່ອນຮ່ວມທຸກເກີດແກ່ເຈັບຕາຍ ບໍ່ມີເວນ ບໍ່ມີໄພຕໍ່ກັນ. ສັດໂຕແດງ ແມງໂຕນ້ອຍ ເຂົາກະຮັກຊີວິດຂອງເຂົາ. ສັດເຫຼົ່ານັ້ນມັນກະລ້ວນແລ້ວແຕ່ແມ່ນຄົນ ຫາລາງເທື່ອອາດຊິເປັນຍາດເຮົາກໍໄດ້ ມັນທຳບາບກຳອັນລາມົກ ມັນໄປຕົກນະລົກ ພົ້ນຈາກນະລົກມາເກີດເປັນເປດ ອະສຸລະກາຍ ສັດເດຍລະສານ ມັນອາດຊິແມ່ນຍາດເຮົາກໍເປັນໄດ້. ມັນກໍ ຈິດມັນກໍເລີຍດິ່ງລົງໄປພຸ້ນ. ແລ້ວພະເຈົ້າມັນກໍເວົ້າໄວ້ ເຢ ເຕ ສັດຕາ ຕິນນະປັກຂາ ເຢ ເຕ ສັດຕາ ໂພທະປັກຂາ ປຸລະສະມິງ ສີຍັນຕິ ຊາຍັນຕິ. ສັດທັງຫຼາຍທີ່ເກີດຢູ່ໃນທີ່ມືດ ທີ່ແຈ້ງ ທີ່ສົກກະປົກ ອຸດຈາລະມູນຝອຍ ສັດເຫຼົ່ານັ້ນລ້ວນແລ້ວແຕ່ແມ່ນຄົນ ຄົນໂງ່ ຄົນພານ ສັນດານຫຍາບ ທຳບາບກຳມະລາມົກ ເຂົາກໍໄປຕົກໝໍ້ນະລົກ ພົ້ນຈາກນະລົກກໍມາເກີດເປັນເປດ ອະສຸລະກາຍ ສັດເດຍລະສານ. ເອ ມັນໜ້າຊິແມ່ນຍາດເຮົາດ້ວຍນະ ມາເຮັດນີ້ ເຂົາບໍ່ມີອິດສະຫຼະພາບເທົ່າເຮົາຫັ້ນນະ ບໍ່ມີສັກກະຍະພາບ ເຂົາກໍຢູ່ໄປຕາມຍະຖາກຳຂອງເຂົາຫັ້ນນະ. ເຮົາໄປບຽດເຂົາ ເຂົາກໍມີຊີວິດ ເຂົາກໍມີລູກມີຫຼານຫັ້ນນະ ເຮົາໄປຂ້າເຂົາ ເຂົາກໍຊິຮ້ອງໄຫ້ຫາກັນຫັ້ນນະ. ແຕ່ວ່າອາດຕະມາຢູ່ວັດຫ້າມ ເຂົາເຈົ້າມັກຈູດມັກເຜົາ ລະວັງເດີ ຜູ້ໃດມັກໄປເຜົາອີ່ຫຍັງ ລະວັງໄວ້ຫັ້ນນະ ໄຟຊິໄໝ້ບ້ານໄໝ້ເຮືອນເຮົາ. ເພາະວ່າສັດຊຸມນັ້ນມັນກໍຄົນຫັ້ນລະ ວິນຍານທຸກຢ່າງມັນຊິປະທຸຮ້າຍຕໍ່ເຮົາຫັ້ນນະ. ມັນຊິໜີທັນບໍ່ເນາະ ໄຟເຜົາມັນ ຄິດເອົາ ສົມມຸດໄຟອ້ອມເຮົາ ເຮົາຊິໄປໄດ້ບໍ່ລະບັດຫັ້ນນະ. ມັນຮ້ອນຫັ້ນນະ ມັນໄໝ້ເຂົາ ເຂົາສາບເຂົາແຊ່ງ ມັນເປັນບາບເປັນກຳ. ແຕ່ເຮົາມອງບໍ່ເຫັນເນາະ ຈິດໃຈເຮົາມັນຫຍາບ ມັນກໍເຜົາຖິ້ມໂລດແຫຼະເນາະ ແລ້ວແລ້ວກໍແລ້ວ. ນີ້ສູງຂຶ້ນມາຄືບໍ່ບຽດບຽນ, ການບໍ່ບຽດບຽນກັນ ມັນກະສະບາຍໃນຈິດເນາະ, ມັນປອດໄພຫັ້ນນະ ຊີວິດເຮົາ ໄປທາງໃດກະບໍ່ມີຜູ້ມາບຽດບຽນເຮົາຫັ້ນນະ. ຊຸມື້ນີ້ມັນກະຢູ່ຍາກແລ້ວເດ້, ຄົນມັນບໍ່ມີສິນເນາະ, ບ້ານເມືອງກະຢູ່ຍາກເລີຍ. ບໍ່ຄືແຕ່ກ່ອນ, ແຕ່ກ່ອນປະອີ່ຫຍັງໄວ້ກະໄດ້ ນຳໄຮ່ນຳນາ, ມີແຕ່ລ້ຽງໄກ່ກະມີແຕ່ກາກິນແລ້ວກິນເນາະ, ແມວໝາກັດ. ຊຸມື້ນີ້ເວີຍ ມີແຕ່ຄົນ, ມຶງຊິເຝົ້າຊ່ຳໃດລະ ແມ່ນແຕ່ວ່າ ດີບໍ່ດີເຊືອດຄໍເອົາເລີຍ. ນັ້ນ ມັນເປັນຈັ່ງຊັ້ນ. ຍ້ອນຫຍັງມັນເປັນຈັ່ງຊັ້ນ? ເພາະຄົນບໍ່ມີສິນເດ້, ເພາະວ່າຂາດສິນ. ເພິ່ນຍັງວ່າ ສັງເກດບໍ່ ບົດມ້ວນທ້າຍຂອງສິນ ເພິ່ນວ່າ ສີເລນະ ສຸຄະຕິງ ຢັນຕິ. ຄົນຊິໄປສູ່ສຸຄະຕິເພາະສິນ. ອັນສຸຄະຕິ ສຸຄະຕິນະ ເຮົາຄິດວ່າແມ່ນຕາຍ ມັນບໍ່ແມ່ນເດ້. ອາດຕະມາຊິມັກໃຫ້ພອນຄົນ ເອົ້າ ສາທຸ ໃຫ້ໄປສູ່ສຸຄະຕິເດີ. ເພິ່ນ ໂອ້ ພະຢ້ານ ເອົ້າ ຄືຊິຢ້ານ ກໍເລີຍວ່າ ບໍ່ແມ່ນວ່າໃຫ້ຕາຍ. ສຸ ແປວ່າດີ ແປວ່າງາມ ແປວ່າງ່າຍ ສະດວກສະບາຍ. ຄະຕິ ຄະຕິແປວ່າໄປ, ສອງຄຳມາຕໍ່ເຂົ້າກັນຫັ້ນນະ ເລີຍເປັນສຸຄະຕິ. ໃຫ້ເຈົ້າໄປດີ ໄປງາມ ໄປງ່າຍ ໄປສະດວກສະບາຍເດີ. ອັນນີ້ເພິ່ນພັດວ່າຢ້ານຕາຍ ວ່າສຸຄະຕິຫັ້ນນະ. ອັນນີ້ຄືບໍ່ເຂົ້າໃຈ. ຄັນພະເພິ່ນວ່າ ໃຫ້ເຈົ້າໄປສູ່ສຸຄະຕິເດີ ເຮົາສາທຸໂລດ ດີແລ້ວ ອະນຸໂມທາມິ ນະ ດີໃຈດ້ວຍ ອອນຊອນ. ໄອ້ ສີເລນະ ສຸຄະຕິງ ຢັນຕິ ນະ ຄົນຊິໄປສູ່ສຸຄະຕິເພາະສິນ. ຄົນມີສິນແນ່ນອນເນາະ ມັນກໍໄປດີ ໄປງາມ ໄປງ່າຍ ສະບາຍ ໄປທາງໃດກໍ. ຄັນຄົນບໍ່ມີສິນເດ້ ທຸກຄະຕິເດ້ບາດ ໄປທາງໃດກໍຫວາດລະແວງແລ້ວ ບໍ່ມີສິນ. ຢ່າງເຊັ່ນ ເຮົາເຮັດແນວບໍ່ຖືກບໍ່ຕ້ອງ ຜິດກົດໝາຍບ້ານເມືອງ ໄປເຫັນຕຳຫຼວດຂາສັ່ນຢອກໆໂລດໄດ້ບາດ ນັ້ນແຫຼະທຸກຄະຕິແລ້ວນະ ແມ່ນແລ້ວ ມັນໄປບໍ່ດີ ເພາະມັນບໍ່ມີສິນເດ້. ສີເລນະ ໂພຄະສຳປະທາ ຄົນເຮົາຊິມີໂພຄະຊັບສົມບັດນີ້ເພາະສິນນະ. ສັງເກດຢູ່ບໍ່ ຕອນທີ່ເຮົາແຕ່ງງານກັນໃໝ່ໆ ມີໄວໆເດ້ ແມ່ນແຕ່ວ່າ ເປັນຫຍັງລະ? ເອົາ ຜົວກັບເມຍມັນຊື່ຕົງຕໍ່ກັນ ມັນມີສິນຫັ້ນນະ ເຂົ້າໃຈບໍ່? ໂດຍສະເພາະຄືຂໍ້ກາເມຫັ້ນລະ ຜົວໃໝ່ເມຍໃໝ່ ແຕ່ງງານກັນ ໄດ້ອີ່ຫຍັງກໍຢາກອ້າງແຕ່ເມຍເດ້ ຢາກໃຫ້ເມຍ ເອົາໃຊ້ໃຫ້ເມຍເບິດນະ ໄດ້ເງິນມາກໍໄດ້ ຂອງແນວ ຢາກໃຫ້ເມຍຍ້ອງ ບໍ່ແມ່ນແຕ່ໃຫ້ແຕ່ເມຍແຫຼະ ພໍ່ເຖົ້າແມ່ເຖົ້າຢາກໃຫ້ເຂົາຍ້ອງເດ້ ເພິ່ນໄດ້ຫຍັງມາກໍໄດ້ ເຫັນບໍ່? ມັນຍັງມີສິນ. ແຕ່ພໍເກົ່າໄປເດ້ບາດ ເກົ່າໄປເລີ່ມຜິດສິນເດ້ບາດ ເລີ່ມຂີ້ຕົວະເດ້ບາດ. ສົມມຸດວ່າເກີດຜົວເລີ່ມມີກິກມີກັກແລ້ວ ແລ້ວເລີ່ມຂີ້ຕົວະເມຍແລ້ວ ເລີ່ມຜິດສິນແລ້ວເດ້ບາດນີ້ ມັນຊິບໍ່ສຸຄະຕິແລ້ວເດ້ບາດນີ້. ທຳອິດນີ້ມັນອັນໂປຣໂມຊັນເນາະ ຊວນຮັກກັນໃໝ່ໆ ມີຫຍັງກໍຊື່ຕົງຕໍ່ກັນເລີຍ ເຮັດຫຍັງກໍຄືເຫັນແຕ່ໜ້າເມຍເພິ່ນນັ້ນແຫຼ້ວ ນັ້ນແຫຼະ ກໍເຫັນແຕ່ໜ້າຜົວເພິ່ນ ອິນເລີຟກັນຢູ່ຫັ້ນແຫຼະ. ມັນຍັງໃໝ່ ຊ່ວງໂປຣໂມຊັນ. ບາດພໍເກົ່າໄປໄດ້ ມັນຢາກເບິດໂປຣໂມຊັນແລ້ວ ບາດເພິ່ນເລີ່ມຢາກມີກິກມີກັກແລ້ວ ບາດເລີ່ມຜິດສິນແລ້ວ ເລີ່ມຂີ້ຕົວະເດ້. ສົມມຸດໄດ້ເງິນມາເນາະ ເຄີຍໄດ້ເງິນລ້ານໜຶ່ງ ເພິ່ນຊິຫັກໄວ້ຈັກ 200,000 ເພິ່ນຊິຕົວະເມຍເພິ່ນໜ້ອຍໜຶ່ງ ມັນໄດ້ສ່ຳນີ້ເຮີ້ຍ ເພິ່ນວ່າ. ບັດແລ້ວສອງອັນ ເອົາໃຫ້ເມຍ 800,000 ຍັງມາຂໍອີກຢູ່ເດ້ ເພິ່ນຊິຂໍເພີ່ມ ເພິ່ນຊິໄປລ້ຽງກິກກັກເພິ່ນຫັ້ນເດ້. ເອົາເບິ່ງບາດນີ້ ແຕ່ພໍສິນໃຫຍ່ເຂົ້າໃຫຍ່ເຂົ້າ ມັນຊິເອົາໄວ້ເຄິ່ງໜຶ່ງ ມັນຊິຕົວະໃຫຍ່ຂຶ້ນຫັ້ນນະ. ແຕ່ຜິດຫຼາຍໆ ມັນຊິເອົາເບິດເລີຍ ຕົວະເບິດເລີຍ. ໃນທີ່ສຸດເປີດເຜີຍແລ້ວ ບາດມັນຢູ່ນຳເມຍກໍອອກຮ້ອນເລີຍ ບາດໂພຄະຊັບຊິຫຼຸດລົງ ຫຼຸດລົງ. ແນ່ນອນແລ້ວ ແລ້ວກໍໄປຊື້ລົດໃຫ້ເມຍນ້ອຍ ຈັກໜ້ອຍກໍເຮັດເຮືອນເຮັດຊານ ດຽວ ໂອ້ໂຫ ຈິບຫາຍເລີຍ ບາດຊັບພິນາດເລີຍ. ນີ້ແຫຼະ ສີເລນະ ໂພຄະສຳປະທາ. ຄົນຊິມີໂພຄະຊັບໄດ້ເພາະສິນ. ຖ້າຜິດສິນເສັດໂລດ ໂພຄະຊັບເບິດໂລດ ມີເທົ່າໃດກໍບໍ່ໄດ້ຫຍັງ. ນັ້ນ ມັນຊິໄປຫາຫຼິ້ນທຸກສິ່ງທຸກຢ່າງແລ້ວບາດນີ້. ເພາະມັນບໍ່ມີສິນເດ້ ຫາຫຼິ້ນການພະນັນກັນສາລະພັດເລີຍ. ໃນທີ່ສຸດກໍຂາຍດິນຂາຍດອນ ເປັນໜີ້ເປັນສິນ. ເພາະຫຍັງ? ເພາະວ່າຂາດສິນ. ໂພຄະຊັບລົດລົງເລີຍບາດ. ສີເລນະນິບພຸຕິງຍັນຕິ ວ່າຊັ້ນນະ ຄົນຊິສະຫງົບຮົ່ມເຢັນ ຫຼືວ່າໄດ້ມັກຜົນນິບພານເພາະສິນ. ນິບພຸຕາ ນິບພຸຕິງ ແປວ່າເຢັນ. ກໍແນ່ນອນແຫຼະ ເຮົາບໍ່ໄດ້ບຽດບຽນໃຜ ເຮົາກໍບໍ່ໄດ້ຮັບການບຽດບຽນເຊັ່ນນັ້ນ. ຈິດໃຈມັນຊິຜ່ອງໃສ ໄປໃສກໍສະບາຍ ເຢັນຈິດເຢັນໃຈ. ຄັນມີສິນໃດ໋ ຄັນຜິດສິນ ໂອ້ ໄປທາງໃດກໍບໍ່ມ່ວນລະບາດ ຢ້ານສຽວ. ນັ້ນແຫຼະ ເພາະວ່ານິບພຸຕາ ນິບພຸຕິງ ແປວ່າເຢັນ ເຢັນ ບໍ່ຢ້ານເດ້ ອາຈານ ໄປໃສກໍບໍ່ຢ້ານ. ເຮົາບໍ່ໄດ້ຜິດອີ່ຫຍັງ ຊິໄປຢ້ານອີ່ຫຍັງລະບາດນີ້. ຜີສາງແຮ່ງບໍ່ໄດ້ຝັນພໍ້ແລ້ວ ອັນນັ້ນບໍ່ໄດ້ສົນຫົວມັນດອກ ເພາະເຮົາກໍຜີໂຕໜຶ່ງຢູ່ແລ້ວ. ໃຜຊິເກັ່ງກວ່າກັນວະ ແມ່ນແຕ່ວ່າ ເຮົາຄົນນີ້ແຫຼະ ຕາຍໄປເປັນຜີຫັ້ນກໍໄດ້ ມາ ກູກໍຜີໂຕໜຶ່ງຄືກັນ ຊິຢ້ານຫົວມຶງບໍ່ ສ່ຳບັກຜີກໍເລີຍວ່າ ບໍ່ຢ້ານ. ເຮົາກໍຢ້ານ ຢ້ານຮອດກະດູກ ພວກທີ່ເຮົານີ້ຢ້ານຮອດກະດູກ ແມ່ນບໍ່? ແທ້ແລ້ວເຈົ້າຂອງກໍນອນກັບກະດູກຍິງແຂ້ວຢູ່ຫັ້ນເບິດຄືນ ຍັງບໍ່ຢ້ານກັນຊ້ຳ. ຫຼັບຕາຄິດເບິ່ງແດ່ຫັ້ນນະ ໂອ້ ກະດູກເຮົາກໍຮັບຊາບຢູ່ໂຕນີ້ ແມ່ນບໍ່? ສະແກນເບິ່ງໄດ້ເລີຍຫັ້ນນະ ກໍຊິໄປຢ້ານຫົວມັນແລ້ວເນາະ. ອັນໂຕນັ້ນເຂົາເຜົາແລ້ວແຮ່ງບໍ່ເປັນຕາຢ້ານເນາະ. ຊັ້ນ ຕັດສະມາ ສີລັງ ວິໂສທະເຍ. ເພາະສະນັ້ນ ພວກເຮົາມີສະຕິສຳປະຊັນຍະຢູ່ ຄວນຮັກສາສິນໃຫ້ດີເຖີດ. ເຫັນບໍ່? ເພາະສະນັ້ນ ມາຮອດສິນນີ້ຖືວ່າເຢັນແລ້ວ ເລີ່ມເຢັນແລ້ວ. ນີ້ ທານໄດ້ຂັ້ນໜຶ່ງເນາະ ພໍມາມີສິນອີກ ຂະຫຍັບຂຶ້ນມາອີກ ສູງຂຶ້ນໃນຈິດໃຈຫັ້ນ. ນັ້ນແຫຼະ ເພິ່ນເອີ້ນວ່າເປັນມະນຸດ. ມະນຸດກັບຄົນມັນບໍ່ແມ່ນອັນດຽວກັນເດ້. ເກີດຂຶ້ນມາເຂົາກໍເອີ້ນວ່າຄົນ ຄົນນ້ອຍ ຄົນເຖົ້າ ຄົນແກ່ ຄົນເຈັບ ຄົນຕາຍ ຍັງບໍ່ທັນເປັນມະນຸດຊ້ຳ. ເພາະມະນຸດກັບຄົນຕ່າງກັນ. ຄົນແປວ່າຜູ້ຫຍຸ້ງຫັ້ນນະ ຟັງແຕ່ວ່າຄົນຫັ້ນແຫຼະເນາະ ຄະລົນໃສ່ກັນ ມັນກໍຫຍຸ້ງເລີຍ ໝຸ່ນອຸ້ຍປຸ້ຍ ຜູ້ຫຍຸ້ງໄປຄົນ. ທີນີ້ມະນຸດເດ້ຊະ ມະນຸດມາຈາກຄຳວ່າ ມະນະອຸດສາຫະ ມະນະແປວ່າໃຈ ອຸດສາຫະແປວ່າສູງ. ເປັນມະນຸດເປັນໄດ້ເພາະໃຈສູງ ປຽບເໝືອນຍຸງມີດີທີ່ແວວຂົນ ຖ້າໃຈຕ່ຳກໍເປັນໄດ້ແຄ່ພຽງຄົນ ເສຍດາຍຕົນທີ່ເກີດມາໄຮ້ຄ່າ. ເອົ້າ ເຮັດຈັ່ງໃດໃຈຊິສູງ? ຕ້ອງມີສິນ ມີສິນຫ້ານີ້ແຫຼະ ເປັນນິດ ນັ້ນແຫຼະຄືມະນຸດ ມະນຸດສົມບັດ. ແຕ່ວ່າຖ້າສິນຫ້າຂອງເຮົາບໍ່ຄົບ ບາດຄວາມເປັນມະນຸດກໍບົກຜ່ອງແນ່ນອນ. ບາງຄົນກໍຫູໜວກ ຕາບອດ ປາກວືກ ດັງວີກ ແຂ້ງບໍ່ຊ້າ ຂາບໍ່ເກິ່ງ ມັນຊິບໍ່ສົມບູນ ຖ້າເຮົາຜິດສິນເປັນຂໍ້ໆໄປກໍດີ ຄວາມເປັນມະນຸດຊິບໍ່ສົມບູນ. ນັ້ນແຫຼະ ສະນັ້ນ ຮັກສາສິນ ສິນຫ້າ ມັນບໍ່ແມ່ນເລື່ອງຍາກດອກ ແຕ່ເຮົາຮອກວ່າມັນຍາກ ມັນຊິໄປຍາກອີ່ຫຍັງເນາະ ບໍ່ໄດ້ແບກ ບໍ່ໄດ້ຫາບເນາະ ແມ່ນແຕ່ວ່າເຮົາກໍຄືຍາກ ແຕ່ຄັນວ່າຊິຮັກສາສິນແລ້ວອຶດອັດເລີຍ ເພາະມັນຂັດກິເລດເດ້ ມັນຂັດກິເລດເດ້ ສິນຫ້າ. ຢ່າງເຊັ່ນ ປານາຕິບາດນີ້ ຂ້າສັດຕັດຊີວິດ ເອົາແລ້ວບາດນີ້ ຈິງໆແລ້ວບໍ່ຂ້າກໍໄດ້ ລາງຄົນປະຖຽງ ບໍ່ຂ້າຊິໄດ້ກິນບໍ່? ເອົ້າ ແຕ່ຂ້ອຍຍັງໄດ້ກິນ ເອົ້າ ຍາຄູແລ້ວບວດ ເຈົ້າກໍບວດໄປ ເພິ່ນຫ້າມເຈົ້າ ແມ່ນບໍ່? ເພິ່ນບໍ່ແລ້ວ ເພິ່ນວ່າ ແນ່ ເຫັນບໍ່? ຈິງໆແລ້ວມັນທຳໄດ້ເນາະ ໃຜຢາກຂ້າມັນກໍເລື່ອງຂອງເຂົາ ແຕ່ເຮົາບໍ່ຂ້າ ເຮົາກໍໄດ້ກິນ ເຮົາມີປັນຍາຢູ່ ກໍຊື້ກິນເດີເວີຍ ສະຫຼາດຢູ່ ແມ່ນບໍ່? ເພິ່ນຈະຂ້າແທ້ໆເດ້ ອັນຂວາງ ແມ່ນບໍ່? ເອີຍ ເພິ່ນວ່າ ກິນໂຕມັນຕາຍມັນບໍ່ແຊບ ເຈົ້າພັດຈະກິນເປັນໆ ໄປແຫ່ນກິນ ມັນຍ່າງຍົງໆຢູ່ ມັນກໍຕາຍທັງເບິດຫັ້ນແຫຼະ ແມ່ນບໍ່? ຫັ້ນແຫຼະ ມັນບໍ່ອຶດຕົວະ ຢູ່ນຳຕະຫຼາດ ເຂົາກໍທຳຢູ່ ເຮົາບໍ່ທຳກໍໄດ້ຫັ້ນນະ. ແຕ່ເຮົາຂວາງເອງເນາະ ໃຈມັນຂວາງຫັ້ນນະ. ຈິງໆແລ້ວເຮົາມີປັນຍາ ມັນງ່າຍໆເດ້ ຮັກສາສິນບໍ່ແມ່ນເລື່ອງຍາກເດ້ ສິນຫ້ານີ້ນະ ໜຶ່ງ ປານາຕິບາດ ບໍ່ຂ້າສັດຕັດຊີວິດ ພໍເຮົາຝຶກໄປຝຶກໄປ ມັນຂ້າບໍ່ລົງດອກ ຂ້າບໍ່ລົງ. ບາງຄັ້ງພະຍານເຫັນຍາຄູເຮົາຂ້າຍຸງ ໂອ້ຍ ຂົນລຸກເລີຍ ເພິ່ນຊື້ແນວຊັອດຍຸງພຸ້ນນະ ເອົາແລ້ວ ຫົວໂລ້ນໆ ຊິໄປໄລ່ຂ້າເຂົາຢູ່ເຮັດໃດບັດນີ້? ຜູ້ບຽດບຽນສັດອື່ນຢູ່ ບໍ່ຊື່ວ່າເປັນສະມະນະເລີຍ. ເອົ້າ ເຮົາມັນເປັນອີ່ຫຍັງຫົວໂລ້ນໆ ຊິຍັງໄປໄລ່ຂ້າເຂົາຢູ່ນະ? ໂອ້ຍ ມັນບໍ່ໄດ້ ມັນໜ້າອາຍ ໜ້າອາຍເວີຍ. ບາງເທື່ອຍຸງກັດເຮົາ ກິເລດເຮົາຂຶ້ນ ເຮົາຍັງຍົກມືຂຶ້ນ ຍັງໃຈອ່ອນໂຍບໂລດ. ອາ ຈິບຫາຍ ກູຊິຜີບ້າ ຊິໄປເຮັດຫຍັງ? ກະມືເຄຍໄປ ກະໄປ. ມັນກິນກະ ມັນເປັນສັດເດລະສານ ມັນຊິຮູ້ບໍ່ເນາະ? ມັນກະກິນ ແຕ່ວ່າເຮົາໄປຂ້າມັນ ບໍ່ແມ່ນແນວຕົວນີ້. ນັ້ນນະ ເຮົາຝຶກ ພໍຝຶກໄປມັນກະທຳບໍ່ໄດ້ດອກ. ເບື້ອງຕົ້ນມັນກະຝຶກສາກ່ອນ. ນີ້ ຖ້າມາຮອດສິນກະຖືວ່າເຢັນແລ້ວ. ປານາຕິບາດ ບໍ່ຂ້າສັດ. ຕໍ່ມາກະອາທິນນາ ຄືບໍ່ຖືເອົາສິ່ງຂອງຄົນອື່ນທີ່ເຂົາບໍ່ໄດ້ໃຫ້. ມັນບໍ່ເອົາເດ້ ມັນບໍ່ແມ່ນຂອງເຮົາເວີຍ. ນີ້ແຫຼະ ຖ້າເຮົາຝຶກມັນກະເປັນ. ແມ້ກະທັ່ງໄປເຫັນມັນເຮ່ຍນຳຫົນທາງຍັງບໍ່ໄດ້ເອົາເລີຍ ອາດຕະມາ. ເຫັນເງິນເຫັນອີ່ຫຍັງເຮ່ຍບໍ່? ຈິງໆແລ້ວພະເຮົາໄປເກັບມັນຜິດຊ້ຳ ມັນເປັນພິດໄດ໋ນະ. ເພາະຫຍັງ? ມັນຊິເປັນໂທດ. ມັນກະມີເລື່ອງມາແຕ່ກ່ອນ ພະເຈົ້າເຂົາໄດ້ ມັນມີພວກກຸ່ມໂຈນພວກໜຶ່ງ ມັນໄປປຸ້ນເຄື່ອງຂອງມາ ເຈົ້າໜ້າທີ່ຕາມມາ ຕາມມາແລ້ວມັນກະຖືຫອກຫໍຜ້າແລ່ນມາຮອດຄົນກຳລັງໄຖນາຢູ່ ມັນກະຢ້ານແຮງມາຖິ້ມຫໍຜ້າໄວ້ໃນແຈໄຮ່ນາຫັ້ນ. ຄົນໄຖນາກະເຫັນຢູ່ຄົນແລ່ນໄປ. ພໍພະເຈົ້າເດີນມາກັບພະອານົນ ພະເຈົ້າເຫັນກະເລີຍຊີ້ໃຫ້ພະອານົນເບິ່ງ. ອານົນ ອານົນກະຖາມ ແມ່ນຫຍັງ? ອະສໍລະພິດ. ເອ ພະເຈົ້າຄືວ່າອະສໍລະພິດ? ບາດຫຼຽວເບິ່ງບັດຫໍເງິນນະ ພະເຈົ້າຄືວ່າອະສໍລະພິດນະ. ໝໍຜູ້ໄຖນາຢູ່ໄດ້ຍິນວ່າ ຫ້ວຍ ມັນແມ່ນງູເຫົ່າບໍ່ ມັນແບກໄມ້ຄ້ອນມາ. ພະເຈົ້າກາຍໄປແລ້ວ ມາເບິ່ງບັດເຫັນຂອດອັນນັ້ນ ຈັກມັນກະບໍ່ໄດ້ເບິ່ງຄັກ ມັນຈັກຂອດອີ່ຫຍັງ ພະເຈົ້າຄືວ່າອະສໍລະພິດ. ມັນກະເລີຍຈັບຂຶ້ນໄປຫ້ອຍໄວ້ໃນໄມ້ ມັນກະໄຖນາຕໍ່. ພະໂຈນມາຮອດໄດ້ບາດ ມາຮອດມາເຫັນຂອດ ເອີຍ ມຶງໄປປຸ້ນມາ ນີ້ໆ ຂອດຕົນນຳມາ. ບໍ່ແລ້ວ ມັນກະວ່າມັນບໍ່ໄດ້ເອົາ. ຂ້ອຍກະບໍ່ຮູ້ ມັນກະເລົ່າເລື່ອງໃຫ້ຟັງ. ທາງນີ້ກະບໍ່ຍອມ ຈັບໄປ ຊິຂຶ້ນໂລງຂຶ້ນສານ ຊິທຸບຊິຕີ ຄັນແມ່ນບ້ານເຮົາກະໄດ້. ມັນກະເລີຍຄິດວ່າ ເອີ ເນາະ ອັນນີ້ເນາະ ພະພຸດທະເຈົ້າວ່າອະສໍລະພິດ. ອ້າວ ມັນກະເອີ່ຍເຖິງພະພຸດທະເຈົ້າ ໃນທີ່ສຸດກະເລີຍເຂົ້າໄປຫາພະຜູ້ມີພະພາກເຈົ້າ. ມັນກະເປັນພິດອີ່ຫຼີ ເງິນທອງໄປຢູ່ນຳໃຜກະເປັນພິດເບິດ. ຂ້າກັນເພິ່ນເຫັນ ນັ້ນແຫຼະ ເພິ່ນຈຶ່ງບໍ່ໃຫ້ໄປເກັບເອົາໂລໆເລ່ໆນະ. ຖ້າເຮົາບໍ່ມີຫຼັກຖານ ບໍ່ມີພະຍານ ມັນຊິເປັນເລື່ອງເດ້ ນັ້ນນະ. ແຕ່ຖ້າເຮົາມີພະຍານ ບໍ່ເປັນຫຍັງ. ຍົກເວັ້ນມັນເຮ່ຍຢູ່ໃນວັດ ມັນເຮ່ຍໃນວັດ ພະເຮົາຕ້ອງເກັບໄວ້. ຄັນບໍ່ເກັບເປັນອາບັດດ້ວຍ. ເພາະຫຍັງ? ໂຍມເຂົາຊິຄະລືຫານິນທາວ່າພະເຮົານີ້ເອົາໄປ. ເຮົາຈະເກັບໄວ້ ເກັບໄວ້ແລ້ວແຈ້ງ ຖ້າຂອງຜູ້ໃດເຮ່ຍກໍມາເອົາ ເຮົາເກັບໄວ້ຫັ້ນແຫຼະ. ຖ້າບໍ່ມີຜູ້ມາທວງມາໄຖ່ກໍປະໄວ້ຫັ້ນແຫຼະ ໃນທ່າມກາງສົງ ບໍ່ໄດ້ເປັນຂອງໃຜ. ນັ້ນ ຊັ້ນມັນຊິເປັນໂທດເດ້ ຄັນບໍ່ເກັບ. ເອົ້າ ຄົນອື່ນມາເກັບ ເຂົາກໍວ່າພະເດ້ ພະຢູ່ໃນວັດ ແມ່ນບໍ່? ຢ່າງເຊັ່ນ ໂຍມໄປວັດໄປລືມຂອງໄວ້ເດ້ ພະຕ້ອງເກັບໄວ້ໃຫ້ເຂົາ. ຖ້າຄົນອື່ນມາເຫັນ ເຂົາຊິເອົາໄປຫັ້ນເດ້ ພະຊິເປັນໂທດ. ແມ່ນຊັ້ນເດ້ ເຮົາຕ້ອງຮັບຜິດຊອບ ເຂົ້າໃຈບໍ່? ນີ້ຄືການທີ່ມີສິນ ບໍ່ຖືເອົາສິ່ງຂອງທີ່ເຂົາບໍ່ໄດ້ໃຫ້. ຕໍ່ມາອີກ ກາເມສຸມິດສາຈານ ການທີ່ບໍ່ຜິດຮີດຄອງປະເວນີ ຄືບໍ່ນອກໃຈລູກໃຈຜົວໃຈເມຍ ຫຼິ້ນຊູ້ເມຍເຂົາ ຫຍັງຕ່າງໆວ່າໄປ ຍິງທີ່ຕ້ອງຫ້າມຫັ້ນນະ ຍິງທີ່ມີເຈົ້າຂອງບໍ່ໄດ້. ບໍ່ລ່ວງລ້ຳກ້ຳເກີນ. ຕໍ່ມາອີກ ມຸສາ ກໍບໍ່ເວົ້າຂີ້ຕົວະ ເວົ້າແຕ່ຄຳສັດຄວາມຈິງ. ຕົວສຸດທ້າຍ ບໍ່ດື່ມສຸລາເມໄລ. ຕົວນີ້ມັນມີສາມໄລຍະເນາະ ສຸລາເມໄລ ແລ້ວກໍມີມັດສະອີກເດ້. ສຸລາເມລະຍະມັດຊະປະມາທັດຖານາ. ສຸລາ ຕົວທຳອິດເພິ່ນເອີ້ນສຸລາ ຈິງໆ ສຸລະ ຊື່ເດີມ ສຸລະ ແປວ່າຫຍັງ? ແປວ່າກ້າ. ຜູ້ໃດກິນເຂົ້າໄປກ້າເດ້ ບໍ່ໄດ້ຢ້ານຜູ້ໃດເດ້ ແມ່ນແຕ່ເມົາຂຶ້ນ ເລືອດຂຶ້ນໜ້າເລີຍ ໃຜໃຫຍ່ເພິ່ນວ່າ ປະກາດຫາຄົນດັງເລີຍ ຫາມກູໄປຕີມັນແດ່ ມັນເປັນຈັ່ງຊັ້ນ ມັນກ້າ. ໂອ້ ຖ້າເລົ່າຍາວ ຄວາມເປັນມາມັນເປັນຈັ່ງໃດຫັ້ນນະ ກ່ອນມັນຊິເກີດເຫຼົ້າ ມັນມີຄວາມເປັນມາມາຍາວນານ. ນັ້ນແຫຼະ ເພິ່ນວ່າສຸລາ. ຕໍ່ມາອີກ ເມໄລ ເມໄລກໍເປັນເຫຼົ້າອີກຊະນິດໜຶ່ງທີ່ອ່ອນລົງມາ ຄືໝັກດ້ວຍຜົນລະໄມ້ ເພິ່ນເອີ້ນວາຍຫັ້ນນະ ອັນນັ້ນກໍຈັດໃນພວກນີ້ຄືກັນ. ມັນກໍຊິດີກີ ມັນກໍຊິຕ່ຳລົງມາກວ່າພວກເຫຼົ້າໂຕນີ້ ເຫຼົ້າໂຕນີ້ແຮງ. ແລະ ອ່ອນລົງມາອີກກໍຄືມັດຊະ ມັດຊະຄືຂອງມຶນເມົາ ເມົາໜ້ອຍ ແຕ່ກໍເມົານານ ຢ່າງເຊັ່ນ ຢາສູບນີ້ ຜິດຄືກັນເດ້ ຈັດໃນກຸ່ມດຽວກັນ ມັດຊະເດ້ ເມົາໜ້ອຍຢາສູບ ແຕ່ກໍເມົານານໄດ້ ສູບຈົນຕາຍພຸ້ນ ລາງຄົນກໍ ລາງຄົນນະຢ້ານເຄີກ ເວລາຊິຖົ່ມນ້ຳລາຍນະ ຄາບໄວ້ສ່ວນໜຶ່ງ ອອກຂ້າງໆ ຈັກເຂົາເຮັດແນວໃດ ຂ້ອຍລອງເບິ່ງ ອອກນຳກັນ ເຂົາຄືຖະໜັດແທ້ ກໍເລີຍວ່າ ມັດຊະ ຄືພວກຄ້ຽວໝາກກໍແມ່ນລະ ຂອງເມົາຄືກັນເດ້ ໝາກກໍໄດ້ແມ່ໃຫຍ່ ຫິວໝາກນີ້ກໍຢູ່ຍາກຄືກັນເດ້ ແມ່ນແຕ່ວ່າ ແຕ່ວ່າ ໂອ້ ເນາະ ໂອ້ຍ ກ່ອນເພິ່ນຊິຄ້ຽວໝາກ ກໍແຕ່ກີ້ມັນເປັນປະເພນີດອກ ຜູ້ບ່າວຍົວະໃຫ້ຄ້ຽວດອກ ແມ່ອອກຫັ້ນກໍໄດ້ ຜູ້ບ່າວຍົວະໃຫ້ຜູ້ສາວຄ້ຽວໝາກ ຄົນແຕ່ກີ້ ຜົມປົກໜ້າ ປານຜີກາງປ່າ ແຂ້ວບໍ່ຍ້ອມ ຂາວກ້ຽງກະດູກຄວາຍ ເພິ່ນວ່າ ໄປຍ້ອມແຂ້ວແລ້ວຄ້ຽວໝາກ ຜູ້ສາວພັດຍົວະໃຫ້ຜູ້ບ່າວສັກລາຍອີກເດ້ບາດນີ້ ຄືຄົນແຕ່ກີ້ຂາລາຍເດ້ເນາະ ສັກຂາສັກແຂນແລ້ວ ຄັນວ່າອີ່ຫຍັງເກາະ ເພິ່ນຍົວະໃຫ້ຜູ້ບ່າວສັກຂາລາຍ ຂາຂາວມາຍ່າງໃກ້ ເໝັນກຸຍຮາກຊິອອກ ເອົາອີກແລ້ວ ຂາລາຍມາຍ່າງໃກ້ ຫອມອົມກະບໍ່ປານ ປຶດ ໄປສັກຂາລາຍ ຂາຍໝູນ້ອຍໄປ ແຕ່ກີ້ມີເດ້ 10 ຜືນຜ້າ 20 ຜືນຜ້າ ບໍ່ທໍ່ຂາລາຍອ້າຍຂຶ້ນກາຍ ພັດວ່າ ຄັນຂາລາຍອ້າຍກາຍແລ້ວ ພໍປານຜ້າໝື່ນຜືນ ພັດວ່າອີກແລ້ວ ໄປສັກຂາລາຍແລ້ວ ຄັນຂາລາຍອ້າຍກາຍແລ້ວ ພໍປານຜ້າໝື່ນຜືນ ພັດວ່າອີກແລ້ວ ໄປສັກຂາລາຍແລ້ວ ສັກຂາລາຍກໍໃສ່ສົ້ງຫົວຫູດນັ້ນ ຂາສັ້ນມັນຊິໂຊຂາລາຍຫັ້ນເດ້ ຄັນວ່າ ຂາລາຍແລ້ວ ແຂນບໍ່ລາຍ ບໍ່ໃຫ້ກາຍ ຈິບຫາຍ ຂຶ້ນສັກຮອດແຂນບາດ ແຂນລາຍເດ້ ໃສ່ເສື້ອໝາກກະແລັງ ຄືໂຊ ຍັງບໍ່ຈົບອີກ ຂາລາຍແລ້ວ ແຂນລາຍແລ້ວ ຄັນບໍ່ສັບນົກນ້ອຍ ງອຍແກ້ມຕອດຂີ້ຕາ ພີ້ນຳຂຶ້ນມາພີ້ອີກບາດ ສັກ ຜູ້ສາວຍົວະດອກ ຊຸມື້ນີ້ ໂອ້ຍ ວ່າແມ່ນສວນສັດແລ້ວ ສັກລາຍ ໃຜຊິຢາກກາຍ ມັນເປັນຕາຢ້ານ ແມ່ນແຕ່ວ່າ ອາດຕະມານີ້ປອດ ບໍ່ມີລາຍນຳໝູ່ໃດ ໂອ້ຍ ບໍ່ໄດ້ຜີບ້າເດ້ ຊິໄປຍອມເຈັບໄວ້ເຕັກໆ ສັກຢາຊິ ຂ້ອຍຍັງບໍ່ຢາກສັກດອກ ໝາກລາຍນະແຕ້ມເອົາ ມັນເບື່ອແລ້ວກໍລຶບອອກ ສະບາຍ ຊົວທີ່ສຸດ ບັດສັກແລ້ວອອກບໍ່ໄດ້ບາດ ຫັ້ນແຫຼະ ຄືບໍ່ໄດ້ຄິດຮອບຄອບ. ອັນນີ້ຄືສິນ ຖ້າມີສິນແລ້ວກໍຢູ່ເຢັນແຫຼະ ຢູ່ໃນບ້ານນີ້ສະບາຍເລີຍ ຖ້າທຸກຄົນມີສິນຫັ້ນນະ. ກົດໝາຍເອົາບໍ່ຢູ່ດອກ ຖ້າຄົນບໍ່ມີສິນ ກໍຜູ້ຮຽນກົດໝາຍມາແລ້ວຊິໂກງໝູ່ ເຂົ້າໃຈບໍ່? ມັນບໍ່ມີສິນມີທຳເດ້ ມັນສະຫຼາດ ແຕ່ມັນຂາດຄຸນນະທຳ ມັນກໍເອົາປຽບໝູ່. ແຕ່ຄັນມີສິນນີ້ບໍ່ຍາກ. ຄົນສ່ວນຫຼາຍເຮົາລະກັນຂະໂມຍນີ້ໄປເຮັດຮົ້ວສູງໆ ເຮັດລະບົບເຊບຕີ້ ເຮັດຕູ້ເຊບ ເຮັດຊິຢູ່ບໍ່? ຄົນເປັນຜູ້ເຮັດໄດ້ຊຸມໝູ່ນະກັນ ແມ່ນລະ. ແລ້ວຄົນລັກມັນຊິຢູ່ຊະບໍ່? ແມ່ນລະວະ. ເຮັດຈັ່ງໃດບາດ? ອັນນັ້ນເຮົາແກ້ໄຂປາຍເຫດ. ຕົ້ນເຫດມັນຄືຫຍັງ? ໃຈນີ້ ພາລັກນີ້ ອົບຮົມໃຈນີ້ ໃຈມັນບໍ່ເອົາ ຖິ້ມໄວ້ກໍຍັງບໍ່ເອົາ ແມ່ນແຕ່ວ່າ ບໍ່ຕ້ອງເຮັດຮົ້ວຫົວມັນເລີຍ ແມ່ນແຕ່ວ່າ ເຮັດຮົ້ວກັນຄົນ ຄິດແນວໃດ? ຄັນກັນຄວາຍນະແມ່ນຢູ່ ຄວາຍມັນບໍ່ໄດ້ເຮັດຮົ້ວ ຄົນເຮັດກັນນະຢູ່ ເຂົ້າໃຈບໍ່? ບາດນີ້ຄົນເປັນຜູ້ເຮັດຮົ້ວ ໄປຊິກັນຄົນໄດ້ຈັ່ງໃດລະ? ໝຸ່ນເບິດຫັ້ນແຫຼະ ກັນຄົນກັນບໍ່ຢູ່ດອກ. ນັ້ນນະຄືແກ້ໄຂປາຍເຫດ ຕົ້ນເຫດຄືມັນຜິດສິນ ເຂົ້າໃຈບໍ່? ສອນອົບຮົມໃຈມັນນີ້ ອົບຮົມໃຈມັນຈ້າງມັນກໍບໍ່ເອົາ. ຄືຍາຄູນີ້ ເອົາແມ້ ຂ້ອຍນີ້ບໍ່ເຄນໃຫ້ເທີ ຂ້ອຍຍັງບໍ່ສັນ. ເພາະຫຍັງຜິດອາບັດ? ເຮົາບໍ່ສັນ ບໍ່ໄດ້ສັນກໍບໍ່ໄດ້ສົນ. ແນ່ ເຈົ້າກໍຕ້ອງເຄນໃຫ້. ເປັນຫຍັງເພິ່ນຈັ່ງໃຫ້ເຄນ? ຄັນບໍ່ໃຫ້ເຄນ ຍາຄູພໍແຮງຊິໄປຫາຈັບເອົາຂອງເຂົາທົ່ວເບິດນຳບ້ານ. ເພິ່ນເຫັນບໍ່ ເພິ່ນເບກໄປ ເພິ່ນສະຫຼາດຂະໜາດ ເພິ່ນຈັ່ງວ່າເຄນໃຫ້ ເພິ່ນຮັບແລ້ວກໍສັນໄດ້ຫັ້ນນະ. ຢ້ານຍາຄູນີ້ມົ້ວ ເຂົ້າໃຈບໍ່? ພະພຸດທະເຈົ້າເພິ່ນກັນ ນີ້ແຫຼະ ຄືມີສິນແຫຼະ ປະຫຍັງໄວ້ກໍບໍ່ເສຍດອກ ມັນບໍ່ແມ່ນຂອງເຮົາ. ບໍ່ເອົາ. ລາງຄົນວ່າຫຼົງເກີບ ມັນບໍ່ຫຼົງເດ້ ເກີບຂ້ອຍຫຼັບຕາຊຸບໃສ່ຂ້ອຍຍັງຮູ້ເລີຍ. ຄືກັນກັບເມຍເຈົ້າ ເຈົ້າຊິຫຼົງບໍ່? ຫຼັບຕາຈັບກໍຮູ້ເມຍເຈົ້າ ແມ່ນບໍ່? ມັນບໍ່ຫຼົງເດ້ ຕິດກິ່ນກໍຍັງຮູ້ເບິດລະ ແມ່ນບໍ່? ເມຍເຈົ້າຂອງເນາະ ຕິດກິ່ນກໍຍັງຮູ້. ມັນປານນັ້ນພຸ້ນແຫຼະ ມັນໝາຍຮູ້ໝາຍຈຳ ເຂົ້າໃຈບໍ່? ນີ້ຄັນຄືມີສິນກໍປອດໄພ ຢູ່ສະບາຍ ຢູ່ເຢັນເປັນສຸກເລີຍ ຖ້າມີສິນຫັ້ນນະ. ທີນີ້ຕໍ່ມາອີກ ພາວະນາ ໂຕນີ້ແຫຼະ ພາວະນາຄືຫຍັງ? ຄືຝຶກຝົນອົບຮົມຕົນນະ ພັດທະນາຕົນເອງນະ ທຳຈິດໃຈໃຫ້ມັນສະຫງົບ. ໃນເມື່ອຈິດເຮົາສະຫງົບ ເຮົາກໍຊິຮູ້ເຫັນທຸກຢ່າງຕາມເປັນຈິງ. ເຮົານີ້ເຫັນຕາມເປັນຈິງຢູ່ບໍ່ ຊຸມື້ນີ້ບໍ່? ເຫັນຕາມສົມມຸດ. ເພາະວ່າສົມມຸດກໍຢາກຖາມຄືນ ພວກເຮົາບໍ່ຄ່ອຍເຂົ້າໃຈຄຳວ່າສົມມຸດໄດ໋ນີ້ເນາະ. ສົມມຸດແປວ່າຫຍັງ? ພາສາຫຍັງສົມມຸດ? ແຕ່ເຮົາເອົາມາເວົ້າເທ່ໆເລີຍເນາະ ສົມມຸດວ່າ ເພິ່ນວ່າ ເຄີຍເວົ້າເດ້ເນາະ. ແຕ່ພໍຖາມກັບສົມມຸດແປວ່າຫຍັງ ຈັກແຫຼະ ກໍຍັງວ່າສົມມຸດ ມັນເປັນພາສາບາລີເດ້ ສົມມຸດຫັ້ນເດີ ເພາະວ່າພາສາລາວໄດ້ຈາກບາລີສັນສະກິດ. ພາສາບາລີຫຼາຍແທ້ໆໄດ້ສຽບເຂົ້າມາໃນພາສາເວົ້າເຮົານີ້ນະ ແຕ່ເຮົາບໍ່ຮູ້. ແຕ່ເຮົາເອົາມາເວົ້າວ່າເປັນພາສາເຮົາ ທີ່ຈິງບໍ່ແມ່ນ ມັນເປັນພາສາຢືມ ຢືມມາ ແລ້ວກໍມາສະໝາດ ມາຕໍ່ເຂົ້າກັນ. ເພາະວ່າພາສາລາວຮາກສັບໄດ້ມາຈາກພາສາບາລີສັນສະກິດ ແຕ່ກໍແທບຈະວ່າທຸກພາສາລະຊິມີບາລີແຈມເຂົ້າໄປຢູ່ໃນຫັ້ນ ເພາະບາລີມັນເປັນແມ່ພາສາ. ສົມມຸດນີ້ ເວົ້າພາສາບ້ານເຮົາຕົງໆ ແປວ່າບໍ່ແມ່ນຄວາມຈິງເນາະ ແມ່ນບໍ່? ຢ່າງເຊັ່ນ ໝໍລຳເລື່ອງເຂົາວ່າ ຂ້າພະເຈົ້າຄືພະຍາກຸສະຫຼາດ ເພິ່ນວ່າ ມັນຊິກຸສະຫຼາດຕາຍ ອີ່ຫຍັງກໍປະກອບຂໍຫັ້ນແຫຼະໄປເປັນ ແມ່ນບໍ່? ມັນສົມມຸດ ກໍຍັງວ່າ ສົມມຸດນາມຕາມທ້ອງເລື່ອງ ເພິ່ນວ່າເດ້ ແມ່ນບໍ່? ນັ້ນຄືສົມມຸດ ບໍ່ແມ່ນຄວາມຈິງ ຈິງແຕ່ຈິງໂດຍສົມມຸດ ເຂົ້າໃຈ? ເອົາ ບັດນີ້ເນື້ອແທ້ຂອງຄຳວ່າສົມມຸດຄືຫຍັງກັນແທ້? ສົມມຸດມາຈາກຄຳສອງຄຳ ມາຈາກ ໜຶ່ງ ມາຈາກຄຳວ່າສັງ ຫຼືວ່າສະ ມະຕິ ສັງມະຕິ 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 ເຂົ້າໃຈບໍ່? ສັງ ແປວ່າພ້ອມ ມະຕິ ແປວ່າຕົກລົງ ຕົກລົງພ້ອມໃຈກັນ. ນີ້ໆ ອີ່ຫຍັງອັນນີ້ນະ? ນ້ຳເປັບຊີ ເພິ່ນວ່າ ນີ້ສົມມຸດໄດ້ບັກສັງມະຕິມາແລ້ວນີ້ນະ ສັງແປວ່າພ້ອມ ມະຕິຕົກລົງ ເປັບຊີ ເພິ່ນວ່າ ຈິງໆມັນບໍ່ໄດ້ມີຊື່ເດ້ ແມ່ນບໍ່? ເຮົາມາສົມມຸດ ແລ້ວກໍບັນຍັດອີກ ບັນຍັດແປວ່າຫຍັງ? ຕັ້ງຂຶ້ນ ເຫັນບໍ່? ນີ້ພາສາສົມມຸດ ເຮົາເຫັນໃນນີ້ ເຮົາເຫັນນີ້ ຕາເຮົານີ້ເຫັນນີ້ ເຫັນໃນນີ້ແຫຼະ. ຄວາມຈິງມັນບໍ່ແມ່ນຈັ່ງຊັ້ນ ມັນບໍ່ໄດ້ມີຊື່ ມັນເປັນພຽງທາດທຳມະຊາດເສີຍໆ ນັ້ນຄືຄວາມຈິງ. ແຕ່ວ່າເຮົາເຂົ້າໄດ້ແຕ່ສ່ຳນີ້ ເຫັນໄດ້ແຕ່ສ່ຳນີ້. ໃນເມື່ອເຮົາກໍມາຕິດສົມມຸດບາດນີ້ ສົມມຸດຜູ້ນີ້ເປັນເມຍຂ້ອຍ ຜູ້ນັ້ນເປັນລູກຂ້ອຍ ບາດນີ້ສົມມຸດເນາະ ມັນຊິເປັນເມຍໃຜກໍໄດ້ແລ້ວ ສົມມຸດກັນຢູ່ຫັ້ນ ແມ່ນບໍ່? ເຫັນບໍ່? ແລ້ວກໍບັນຍັດຕັ້ງຂຶ້ນ ຕັ້ງຂຶ້ນ ຢ່າງເຊັ່ນກົດໝາຍລັດຖະທຳມະນູນ ເຮົາຕັ້ງຂຶ້ນເດ້ ຕັ້ງຂຶ້ນແລ້ວເຮັດຈັ່ງໃດບາດນີ້? ເຮົາຕ້ອງປະຕິບັດຕາມເດ້ເວີຍ ມັນຈັ່ງຊິຖືກ ແມ່ນແຕ່ວ່າ ຄັນບໍ່ປະຕິບັດເດ້ ເດືອດຮ້ອນເບິດບ້ານເມືອງນີ້ ນັ້ນແຫຼະ ມັນຜິດກົດເກນ ກົດສົມມຸດບັນຍັດ. ນີ້ແຫຼະ ຕານອກເຮົາຊິເຫັນແຕ່ໃນສິ່ງສົມມຸດ ແຕ່ວ່າຖ້າເຮົາຈະເລີນພາວະນາໄປເຮັດໃຫ້ຈິດໃຈສະຫງົບຕັ້ງໝັ້ນເປັນສະມາທິແລ້ວ ຊິຮູ້ເຫັນຕາມເປັນຈິງ. ເພາະນັ້ນມັນຊິເກີດຍານະທັດສະນະ. ຍານະແປວ່າຮູ້ ທັດສະນະແປວ່າເຫັນ ຮູ້ເຫັນຕາມເປັນຈິງ. ຄວາມເປັນຈິງແລ້ວມັນບໍ່ມີຫຍັງດອກ ມັນເປັນທາດ ທຳມະຊາດ. ນັ້ນແຫຼະຄືທຳມະ ຄືທາດທຳມະຊາດຊື່ໆ ວ່າງເປົ່າຈາກຄວາມໝາຍແຫ່ງສັດຕະບຸລຸດ ສັດບຸກຄົນ ຕົວຕົນເຮົາເຂົາ. ຄວາມເປັນຈິງເປັນຈັ່ງຊັ້ນ ແຕ່ມັນບໍ່ໄດ້ເຫັນໄດ້ງ່າຍໆເດ້ ມັນຕ້ອງສຶກສາອົບຮົມ ຕ້ອງເອົາຈິດໃຈເຂົ້າໄປວັດເອົາເລີຍ ເຂົ້າໃຈບໍ່? ມັນຈັ່ງຊິເຫັນໄດ້. ໃນເມື່ອມັນເຫັນທຸກສິ່ງຢ່າງເປັນທາດທຳມະຊາດ ອ້າວ ມັນກໍເຫັນເປັນອັນດຽວກັນເລີຍບາດນີ້. ຢ່າງເຊັ່ນ ສິ່ງນັ້ນກັບສິ່ງນີ້ອັນດຽວກັນ. ເຈົ້າກັບຂ້ອຍນີ້ເປັນອັນດຽວກັນ. ເຈົ້າກໍມີຫຍັງ? ທາດສີ່ ອາໂປ ເຕໂຊ ວາໂຍ ປະຖະວິງ. ຂ້ອຍກໍມີນີ້ທາດສີ່ ດິນ ນ້ຳ ໄຟ ລົມ. ມັນແປກກັນບໍ່ວະ? ອັນດຽວກັນ ແມ່ນບໍ່? ອ້າວ ເຂົາກັບເຮົາກໍເປັນໜຶ່ງດຽວ. ເຮົາເລື່ອງຫຍັງຊິໄປດ່າຫົວກັນ ຊິໄປຮ້າຍກັນບາດ? ດ່າເຂົາກໍຄືດ່າຫົວເຈົ້າຂອງຄືກັນ ເພາະວ່າອັນດຽວກັນ ສຳພາວະທາດອັນດຽວກັນ. ແມ່ນບໍ່? ເຈົ້າກໍຮັກດີ ກຽດສິ່ງທີ່ບໍ່ດີຄືກັນ ແມ່ນບໍ່? ເລື່ອງຫຍັງຊິໄປເຮັດບໍ່ດີ ໃນເມື່ອເຈົ້າກໍຮັກດີເວີຍ ແມ່ນບໍ່? ເຈົ້າກໍຢາກໄດ້ຄວາມສຸກ ເຈົ້າຍັງຊິໄປເອົາທຸກໃຫ້ຄົນອື່ນ ບາດເຈົ້າກໍປະພຶດແນວທີ່ມັນເປັນສຸກຕິລະ ແມ່ນບໍ່? ນັ້ນ ເຫັນບໍ່? ມັນຊິບໍ່ກຽດບໍ່ຊັງກັນ ມັນຊິເຫັນເປັນໜຶ່ງດຽວກັນ ເນາະ. ຄັນວ່າເປັນສັດທັງຫຼາຍ ກໍເປັນເພື່ອນຮ່ວມທຸກເກີດແກ່ເຈັບຕາຍ ບໍ່ມີເວນບໍ່ມີໄພຕໍ່ກັນ. ນີ້ ມັນເຫັນຄ້ອຍໄປຕາມຄວາມເປັນຈິງ ເຂົາເຈົ້າ. ນີ້ສຳລັບໂຍມ ທານ ສິນ ພາວະນາ ແຕ່ພະພັດທະນາຂຶ້ນມາອີກ ເລີຍໃຫ້ທານຊະໄປ. ເປັນຫຍັງແຫຼະ ຈັ່ງບໍ່ໃຊ້ຄຳວ່າທານພະນະ? ເພິ່ນບໍ່ເອົາຫັ້ນກໍຄືທານແລ້ວ. ທານແຮ່ງທານຫຼາຍຕົວະພະນະ ທານລູກທານເມຍ. ຂ້ອຍນີ້ຄັນຂ້ອຍບໍ່ທານ ຂ້ອຍກໍໄປຍາດນຳເຂົາຢູ່ໄດ໋ ບາ ສັກກະຍະພາບສ່ຳຂ້ອຍກໍຊິພໍມີຜູ້ມັກຂ້ອຍຢູ່ໄດ໋. ແຕ່ບໍ່ ເສຍໃຈເຖາະ ຕາຍເພາະທຳດີກວ່າຊ້ຳເພາະເທີ. ບໍ່ສົນແລ້ວ. ນັ້ນຄືທານແລ້ວ ເຮົາບໍ່ເອົາ. ແຮ່ງຍິ່ງກວ່າທານອີກເນາະ ຄືບໍ່ເອົາເລີຍຫັ້ນນະ. ເຫັນບໍ່? ຄັນຊັ້ນນີ້ ຂ້ອຍກໍຊິໄປຍາດມູນ ຍາດມັ່ງ ຍາດຊັບພະຍາກອນທຳມະຊາດນຳກັນໄດ້ ຂ້ອຍກໍມີສິດຄືກັນເລີຍ. ຂ້ອຍກໍຄົນຄົນໜຶ່ງແມ່ນແຕ່ວ່າ ຢູ່ໃນເຮືອນມີພໍ່ມີແມ່ ຂ້ອຍກໍໄປຍາດເຂົາເລີຍ ມູນມໍລະດົກເນາະ. ບໍ່ ຂ້ອຍບໍ່ຍາດໃຜບາດນີ້ ແມ້ແຕ່ເມຍຂ້ອຍຍັງບໍ່ຍາດລົງໄປເລີຍ ເຫັນບໍ່? ນັ້ນແຫຼະ ເພິ່ນຈຶ່ງ ພະເພິ່ນເລີຍບໍ່ເວົ້າເລື່ອງທານເລີຍ ຂ້າມເລີຍ. ເພິ່ນວ່າ ສິນ ສະມາທິ ປັນຍາ ຫານະ ນີ້ຄັນໄດ້ຄົບສາມຢ່າງນີ້ ຖືວ່າໂອເຄ ສະບາຍ ຢູ່ໃນໃສກໍສະບາຍ. ຕົກລົງເຮົາຖ້າຫຍັງນີ້? ຖ້າພະອີກບໍ່? ຫຶ? ບໍ່ຂະໜາດ ຮະ? ລໍພະບໍ່? ພະບໍ່ທັນຄົບບໍ່? ຮະ? ຄົບແລ້ວບໍ່? ຍັງອົງໜຶ່ງ. ອົງນີ້ມາແທນ. ຮະ? ໂອ້ ຮອດ ໂອ້ ເນາະ ເຮົາຕຽມຖ້ານະ ຜູ້ນັ່ງຖ້າ ພໍດີ 9 ໂມງຕົງພໍດີເດ້ນະ. ອໍ ພະອາຈານເວົ້າທຳມະຖ້າ. ແຕ່ສຳລັບພະອາຈານມັນບໍ່ເປັນບັນຫາ ເພາະວ່າພະອາຈານສັນສວຍຢູ່ແລ້ວ. ປະມານ 10 ໂມງ ພະອາຈານສັນພັດຕາຫານແຕ່ລະວັນນະ ພະສັນຫົນດຽວ. ບໍ່ແມ່ນອັນບັນຫາເລີຍ. ແຕ່ວ່າມານັ່ງຖ້າຈັ່ງຊີ້ນະ ຮູ້ສຶກວ່າ ປົກກະຕິຫັ້ນ ອັນນີ້ຄືເຮົາຕຽມພ້ອມໄວ້ນານຫັ້ນນະ ແຕ່ວ່າຍັງລໍເພິ່ນຈັ່ງຊີ້ ມັນກໍເລີຍ ຢ້ານໂຍມເພິ່ນອອກອຶດອັດ. ເພິ່ນຢູ່ໄກບໍ່? ຫຶ? ເພິ່ນໄປທຸລະບໍ່ພະ? ຮະ? ໂອ້ຍ ເພິ່ນລໍໃຫ້ມັນ ໂອ້ ໂອ້ ເພິ່ນສັນສອງລອບເນາະ ເພິ່ນຊິສັນຕໍ່ກັນກໍບໍ່ທັນຢາກເດ້ເນາະ. ໂອ້ ສັນບໍ່ຊັ້ນນະ. ຄືວ່າແຫຼະ ພະອາຈານເພິ່ນເຄີຍສັນ 10 ໂມງເນາະ ປົກກະຕິ ປະມານຫັ້ນລະ ຊ່ວງ 9 ໂມງຫາ 10 ໂມງ ຊ່ວງນັ້ນລະ ສັນແຕ່ລະວັນຫັ້ນນະ ເປັນປົກກະຕິນະ. ຄັນໄປສັນ ຄືວ່າລະ ມັນເຄີຍຕັ້ງແຕ່ບວດມາ ຄັນສັນອີ່ຫຍັງເຂົ້າໄປກໍລຽບຮ້ອຍເລີຍ ມັນກິນລົງໄປຕໍ່ບໍ່ໄດ້ເດ້ ມັນອີ່ມ. ເອົາ ຊິເປີດໂອກາດໃຫ້ຖາມ ແຕ່ວ່າມີແນວຢາກຖາມ ມີແນວຄາໃຈຢາກຖາມ ຖາມໂລດເດີ. ຈັກໜ່ອຍບັດເມືອ ໂອ້ຍ ບັດລືມຖາມອັນນີ້ ເພິ່ນວ່າ ມັນຊິກັບມາຕອບຍາກເດ້. ຢ້ານວ່າເຮົາມີແນວຄາໃຈ ເຮົາຮູ້ສຶກຈັ່ງຊັ້ນຈັ່ງຊີ້ ເປັນຈັ່ງໃດຫັ້ນນະ. ມີຢູ່ບໍ່ແມ່ໃຫຍ່? ມີເທື່ອໜຶ່ງ ອັນພະອາຈານໄປເທດ ເຂົາຖາມຂຶ້ນມາ ໂດຍສະເພາະໃນກຸ່ມໄວລຸ້ນດອກ ຂ້າລູກນີ້ບາບບໍ່? ໂອ້ຍ ມັນກໍບາບຫັ້ນແຫຼະເນາະ. ເຈົ້າບໍ່ຢາກໄດ້ມັນ ຊິໃຫ້ມັນເກີດເຮັດຫຍັງ ກໍເລີຍວ່າ ບາບຫັ້ນແຫຼະວ່າ. ວ່າບາບໜັກເລີຍແຫຼະ ຂ້າຄົນເນາະ. ລາງຄົນກໍວ່າ ອັນນອກໃຈລູກໃຈຜົວໃຈເມຍນີ້ບາບແຮງ ບາບແຮງເດ້. ຜູ້ຊາຍຈຳໄວ້ເດີ ຖ້າຜູ້ໃດທຳຜິດສິນຂໍ້ນີ້ຫັ້ນນະ ຕາຍໄປຕົກນະລົກ ພົ້ນຈາກຫັ້ນກໍມາເກີດເປັນເປດອະສຸລະກາຍ ສັດເດຍລະສານ. ມາເກີດເປັນສັດເດຍລະສານນີ້ກໍຖືກຕອນເດ້ ຖືກຕອນເລີຍແຫຼະ. ລະວັງໂລດ ຜູ້ໃດນອກໃຈເມຍນະ ຖືກຕອນແລ້ວ ເຂົາທຸບຫຳເພິ່ນໂລດແຫຼະ. ມາເກີດເປັນໝູເປັນງົວເປັນຄວາຍກໍໄດ້ ເລີຍສັດເດຍລະສານ ມາເກີດເປັນຄົນ ມາເກີດເປັນຜູ້ຍິງກ່ອນເດ້. ເປັນຜູ້ຍິງກໍຊິໄປເປັນກະຫຼີ່ ຮູ້ບໍ່ຄຳວ່າກະຫຼີ່? ມັນເປັນໂຕຈັ່ງໃດກະຫຼີ່? ເປັນໂສເພນີຫັ້ນນາ. ໂອ້ ໂສເພນີນີ້ ມັນບໍ່ແມ່ນວ່າເຂົາອັນນັ້ນເດ້ ເຂົາພໍໃຈເດ້. ແຖວອັນທາງເມືອງພະອາຈານຢູ່ຫັ້ນ ມັນລຽບຖະໜົນຫັ້ນນະ. ອາດຕະມາຊິມັກເວົ້າຫຍອກເຂົາວ່າ ດອກນາລີ ດອກນາລີ. ພວກລູກຜົວໃຜແຖວນັ້ນໄປຫາກ້ານຫາເຍືອງ ບໍ່ໄດ້ຫຍັງເລີຍ ວຽນເຂົ້າຫັ້ນເບິດ. ມັນຢູ່ແຄມທາງເດ້ ໄຟຍິບໆ ຍິບໆ ຫັ້ນນະ. ຫັ້ນ ບາງເທື່ອມັນຖືກຄົນມີຖານະເຂົາຮັກພໍ ເຂົາເອົາໄປລູກເປັນເມຍ ມັນກໍມາຄືເກົ່າ ມັນບໍ່ພໍໃຈ ມັນບໍ່ມ່ວນເທົ່າເປັນກະຫຼີ່ ເຫັນບໍ່? ເປັນຫຍັງ? ອຸປະທຳປະກະກຳ ກຳຂອງມັນນະ ມັນຍັງມີຢູ່ ມັນຍັງພໍໃຈໃນສິ່ງນັ້ນຢູ່ ເຂົ້າໃຈບໍ່? ຍ້ອນບາບກຳ ເປັນກະຫຼີ່. ແຕ່ບາດເບິດກຳແລ້ວເບື່ອເອງເດ້ ບໍ່ມີຜູ້ໃດເອົາໜີກໍເຊົາເອງ. ນີ້ບາບຈາກນອກໃຈລູກໃຈຜົວໃຈເມຍນີ້ແຫຼະ. ພົ້ນຈາກກະຫຼີ່ແລ້ວມາເກີດເປັນຜູ້ຊາຍ ຈະເປັນກະເທີຍເດ້ບາດນີ້. ເອົ້າ ບໍ່ໄດ້ອຶດເດ້ບາດ ຍ້ອນນີ້ແຫຼະບາບຕົວນີ້ ບາບນອກໃຈລູກໃຈເມຍນີ້ ເຂົ້າໃຈບໍ່? ແຕ່ຂະໜາດພະອານົນເພິ່ນຍັງເຄີຍຕົກນະລົກເລີຍ ເພາະວ່າເພິ່ນນອກໃຈລູກໃຈເມຍ ແຕ່ສະໄໝເພິ່ນຍັງບໍ່ທັນໄດ້ມາເກີດຮ່ວມພະພຸດທະເຈົ້າໃນປັດຈຸບັນ ຍັງຄາວເປັນໂພທິສັດຮ່ວມກັບພະພຸດທະເຈົ້າ ເປັນຊັ້ນ. ແຕ່ກ່ອນມີນາງອັນໜຶ່ງ ລູກເສດຖີ ມີຊັບມາກ ມີຊັບຕັ້ງ 80 ໂກດ ກໍເລີຍແຕ່ງງານກັບລູກຕະກຸນເສດຖີຕະກຸນໜຶ່ງ. ເຂົາໄປຢູ່ນຳຜົວ ໄປຢູ່ນຳປູ່ນຳຍ່າ. ປາກົດວ່າຢູ່ໄດ້ປະມານເດືອນເສດໆ ຜົວລາວເບື່ອ ເບື່ອລາວຫັ້ນນະ ນາງອັນນັ້ນ. ລາວ ທັງໆທີ່ລາວເປັນຄົນງາມ ຄົນງາມ ນິໄສກໍດີ ປູ່ຍ່າຮັກ ແຕ່ຜົວຫັ້ນເບື່ອ. ຢູ່ໄດ້ເດືອນເສດໆ ມັນອອກຮ້ອນອອກລົນ ມັນອຶດອັດນະ. ຜົວກໍເລີຍບອກແມ່ບໍ່ເອົາ ໃຫ້ລູກໃພ້ສົ່ງເມືອ ບໍ່ເອົາ. ໂອ້ຍ ຮ້ອງໄຫ້ ແມ່ຍ່າຫັ້ນແພງ ແພງພໍ່ປູ່ກໍໄດ້ ແຕ່ເຮັດຈັ່ງໃດຜົວມັນບໍ່ເອົາ. ກັບເມືອຢູ່ນຳພໍ່ນຳແມ່ ຮ້ອງໄຫ້ໄກ່ຂັນ ພໍ່ແມ່ກໍປອບໃຈເອົາ ໂອ້ຍ ຢ່າໄປສົນໃຈເຖີ ເຮົາຍັງສວຍຍັງງາມ ຊັບເຮົາກໍມີ ຍັງຫາຜູ້ໃໝ່ໄດ້ ລູກກໍບໍ່ໄດ້ມີ ວ່າຊັ້ນ. ພໍ່ແມ່ກໍເລີຍໄປເວົ້າລູກຊາຍເສດຖີອີກຕະກຸນໜຶ່ງມາໃຫ້ ແຕ່ເຂົາບໍ່ລວຍເທົ່າເຮົາ ເຂົາຄືຊິບໍ່ໜີ ວ່າຊັ້ນເດ້. ໄປເອົາອີກກັບເສດຖີຕະກຸນອີກ ໄດ້ເດືອນດຽວ ບາດນີ້ເບື່ອອີກ ໝໍນີ້ກໍໄດ້ເບື່ອ ເບື່ອນາງອັນນັ້ນນະ. ໂອ້ຍ ໄຫ້ ຮ້ອງໄຫ້ ຢາກຕາຍພຸ້ນແຫຼະ. ຄ ຄືເປັນຈັ່ງຊີ້ຫັ້ນນະ ເໝືອນຟ້າແສງແຜ່ນດິນສາດ. ລາວກໍບໍ່ແມ່ນຄົນບໍ່ດີ ລາວຄົນບັກດີໆ ທັງງາມ ທັງລວຍ ຕະກູນລຸນນະຊາດດີ ແຕ່ເຂົາກໍເບື່ອ. ພໍ່ແມ່ກໍປອບໃຈ ພໍ່ແມ່ຮັກລູກເນາະ ຍົວະເຍົາ. ໃນທີ່ສຸດກໍເຫັນຄົນຂໍທານມາບາດ ໄປຈັບຂໍທານນັ້ນມາເປັນລູກເຂີຍ. ມຶງບໍ່ຕ້ອງໄປຂໍທານ ມຶງມາເປັນລູກເຂີຍກູນີ້ ອາບນ້ຳແຕ່ງໂຕໃຫ້ຈົບດີ. ໂອ້ຍ ຂໍທານດີໃຈວ່າແມ່ນໜູຕົກຖັງເຂົ້າສານບາດ ໄດ້ເມຍເສດຖີ. ບັກຂໍທານແຮ່ງກະໄດ້ຢູ່ນຳບໍ່ໄດ້ຮອດເດືອນ ບາດເບື່ອ ເບື່ອນາງອັນນີ້. ມັນເປັນຈັ່ງໃດ ອອກຮ້ອນອອກ ຊິໄປຂໍທານກິນຄືເກົ່າ ມັນຈັກມັນອຶດອັດ ມັນວ່າ ເຈົ້າກໍດີຢູ່ ຂ້ອຍອອກທຸກ ມັນວ່າ ຢູ່ນຳເຈົ້າ ຢູ່ໃກ້ກໍອອກຮ້ອນອອກລົນຫັ້ນນະ ເບື່ອເໝັນ ໃນຈິດຫັ້ນນະ ມັນສະເອືອນຈັ່ງໃດບຸລະ ມັນເປັນວິບາກຂອງກຳ ເຂົາເບື່ອ ເຂົາຢູ່ນຳບໍ່ໄດ້. ໂອ້ຍ ນາງອັນນີ້ກໍຕາຍແລ້ວ ວ່າຊິຢູ່ອີ່ຫຍັງວ່າຊັ້ນ ຊິໄປຜູກຄໍຕາຍ ເບື່ອ ຂໍທານຍັງຢູ່ບໍ່ໄດ້ ຈັກແມ່ນບາບກຳອີ່ຫຍັງ. ໄປເຫັນພິກສຸນີມາບິນທະບາດ ນາງພິກສຸນີລາວເປັນພະອໍລະຫັນເດ້ ລາວສາມາດກຳນົດຮູ້ວາລະຈິດຂອງຄົນອື່ນ ລາວກໍມອງເບິ່ງນາງ ຄືໜ້າດຳຄ່ຳຄຽດ ແຕ່ຄົນໂສມງາມ ແຕ່ວ່າມັນມີຄວາມທຸກໃນໃຈ ແລະ ມັນເສົ້ານະ. ກໍເລີຍຖາມວ່າ ນ້ອງຍິງ ເທີເປັນຫຍັງ ຄືໜ້າດຳຄ່ຳຄຽດ ຄືເປັນທຸກແທ້ນະ? ເວົ້າໃຫ້ຟັງດູ. ລາວກໍເລີຍເລົ່າໃຫ້ຟັງ ເລົ່າໃຫ້ນາງພິກສຸນີຟັງ. ນາງພິກສຸນີລາວກໍມີປະຫວັດຫຼັງອີກຄືກັນ ເລົ່າໃຫ້ຟັງກ່ອນຊິໄດ້ມາບວດ. ໃນທີ່ສຸດກໍເລີຍເຂົ້າໃຈວ່າມັນເປັນວິບາກຂອງກຳຫັ້ນນະ. ລາວກໍເລີຍປ່ຽນໃຈແລ້ວບໍ່ໄປຕາຍ ຊິໄປບວດ ມັນເປັນໄປບວດເປັນພິກສຸນີ. ພິກສຸນີຄືຍາຄູຜູ້ຍິງຫັ້ນນະ. ພໍບວດແລ້ວລາວປະຕິບັດທຳບັນລຸເປັນພະອໍລະຫັນ. ລາວເລີຍລະລຶກຊາດຄືນຫຼັງໄປວ່າມັນບາບກຳອີ່ຫຍັງ ມັນຈຶ່ງມາເປັນຈັ່ງຊີ້ຫັ້ນນະ. ປາກົດວ່າແຕ່ກ່ອນລາວເປັນຜູ້ຊາຍ ນາງອັນນີ້ນະ ເປັນລູກເສດຖີດ້ວຍນະ ເປັນລູກນາຍຊ່າງຕີຄຳຫັ້ນນະ ເຈຍລະໄນຂາຍຫັ້ນນະ. ປາກົດວ່າເພິ່ນມີເງິນຫຼາຍ ເພິ່ນເລີຍເຈົ້າຊູ້ບາດນີ້ເດ້ ໄປຫຼິ້ນ ມີເມຍນ້ອຍຫ້ອຍເມຍປາຍຫັ້ນນະ ມີເມຍນ້ອຍຍັງບໍ່ຖືກເທື່ອ ໄດ້ໄປຫຼິ້ນເມຍເຂົານຳເຂົາອີກບາດ. ເພິ່ນເລີຍບາບ ບາບຕົກນະລົກ ພົ້ນຈາກນະລົກກໍມາເກີດໃໝ່ ພັດທະນາຂຶ້ນມາ ມາເກີດເປັນຜູ້ຍິງບາດນີ້. ເກີດຜູ້ຍິງ ເກີດມາເປັນຜູ້ຍິງແຫຼະ ເປັນລູກນາຍຊ່າງກວຽນ ເຮັດກວຽນ. ຮູ້ຈັກກວຽນບໍ່? ແຕ່ກີ້ມັນມີງົວລາກໄປຫັ້ນນະ. ເປັນລູກນາຍຊ່າງກວຽນຫັ້ນແຫຼະ. ປາກົດວ່າເປັນໜີ້ເສດຖີພໍ່ຫັ້ນນະ ບໍ່ມີເງິນໃຊ້ ກໍເລີຍມີລູກສາວ ເອົາລູກສາວໄປໃຊ້ແທນໜີ້ຊັ້ນເດ້. ຫ້ວຍ ໝໍເສດຖີກໍເອົາແລ້ວເວີຍ ມັນກໍມີເມຍແລ້ວ ເມຍມັນເປັນໝັນເສດຖີພຸ້ນນະ ກໍເລີຍໄດ້ຜູ້ສາວນ້ອຍບາດ. ນາງອັນນີ້ກໍຫຼົງໂຕເທົ່ານັ້ນແຫຼະ ບັດຍົວະໃຫ້ເຂົາຜິດກັນກັບຜົວເຂົາບາດນີ້ ຜົວໃຫຍ່ຫັ້ນນະ ກັບເມຍໃຫຍ່ຫັ້ນນະ ຍົວະໃຫ້ເຂົາຜິດກັນ. ໝໍນັ້ນກໍເຂົ້າຂ້າງເມຍນ້ອຍ ໄລ່ເມຍໃຫຍ່ໜີບາດນີ້ ເພິ່ນເລີຍບາບບາດນີ້ ໄປເກີດຊາດໃດກໍໄປຢູ່ກັບໃຜ ເຂົາກໍເບື່ອລາວຫັ້ນນະ. ເຂົ້າໃຈ ມັນເປັນວິບາກອັນນີ້ແຫຼະ ເຂົ້າໃຈບໍ່? ອັນນີ້ຄືກັນ ພວກເຮົານີ້ມີແຕ່ໃນສັງຄົມ ເອົາຜົວໃດເຂົາກໍເບື່ອຈັ່ງຊີ້ນະ ມັນເປັນວິບາກກຳເດ້. ມັນເປັນຈັ່ງຊັ້ນ ມັນມີທີ່ມາເບື້ອງຫຼັງ ມັນບໍ່ເກີດຂຶ້ນລອຍໆເດ້ ມັນມີເຫດປັດໄຈຂອງມັນ. ເລົ່າສູ່ຟັງເນາະ ພໍໄດ້ເປັນຂໍ້ຄິດ. ໃຜບອກຊຸມເຈົ້າບໍ່ຖາມຂ້ອຍ ຢາກໃຫ້ຖາມ ຢາກໃຫ້ຖາມເນາະ ມັນຈັ່ງຊິເກົາຖືກບ່ອນຄັນຫັ້ນນະ. ຫາຖາມເອງ ບໍ່ຈັກ ໃຫ້ເຮົາຕອບເອງກໍວ່າ ມັນນຶກຫາຄຳເວົ້າ ມັນຈັກຊິເອົາເລື່ອງຫຍັງມາເລົ່າສູ່ຟັງ. ຖາມພະໄຕປິດົກ. ເອົາ ອານິສົງກໍເວົ້າໃຫ້ຟັງເນາະ ອານິສົງຄືປະໂຫຍດຫັ້ນນະ ປະໂຫຍດຈາກການກະທຳ. ສະນີ້ ພະໄຕປິດົກ ຕ້ອງເຂົ້າໃຈຄຳວ່າພະໄຕປິດົກຊະກ່ອນເດ້. ໄຕ ແປວ່າສາມ ປິດົກ ເວົ້າພາສາບ້ານເຮົາ ແປວ່າຕະກ້າ ກະຈາດ ຫຼືວ່າກະທໍກໍໄດ້ ແປວ່າພາຊະນະ ທີ່ຮອງຮັບພະທຳຄຳພີສາມຢ່າງນະ, ໜຶ່ງພະສູດ, ສອງພະວິໄນ, ສາມພະອະພິທຳ. ອັນນີ້ຄື ອັນນິມົນພຸ້ນນະ. ນີ້ແຫຼະຄຳວ່າໄຕຫັ້ນນະ, ໄຕປິດົກຫັ້ນນະ. ໄອ້ພະໄຕປິດົກຫັ້ນເປັນໄອ້ບັນຈຸຄຳສອນຂອງພະຜູ້ມີພະພາກເຈົ້າໄວ້ ໄອ້ສາມ ມີຫຍັງແດ່? ໜຶ່ງ ມີສຸດຕັນຕະປິດົກ ພະສູດ, ສອງ ວິໄນປິດົກ, ສາມ ອະພິທຳ. ພະສູດ ພະວິໄນ ພະອະພິທຳ ຢູ່ໃນຫັ້ນນະ ຄືຄຳສອນຂອງພະຜູ້ມີພະພາກເຈົ້າ ທີ່ເພິ່ນສະແດງທຳຕະຫຼອດ 45 ພັນສາ ທີ່ເພິ່ນບວດຫັ້ນນະ 80 ປີ ອາຍຸຂອງເພິ່ນນະ. ເພິ່ນຕັດສະຮູ້ແລ້ວ ແລ້ວເພິ່ນເອົາອັນ ໄອ້ຜົນຂອງການຕັດສະຮູ້ເພິ່ນ ເຊິ່ງເພິ່ນເອີ້ນວ່າປະຕິເວດ ປະຕິເວດ ຫຼືວ່າປະຕິວິດຖະ ຄືການແທງຕະຫຼອດການຕັດສະຮູ້ທຳຫັ້ນນະ. ແລ້ວເພິ່ນເອົາມາບັນຍັດ ມາຂຽນເປັນຄຳສອນຫັ້ນນະ ເພື່ອຊິສົ່ງທອດໃຫ້ພວກເຮົາຫັ້ນນະ. ໄດ້ບຸນ ໄດ້ບຸນຫຼາຍ ໄດ້ອານິສົງ ໄດ້ປະໂຫຍດມາກເລີຍ. ເຂົ້າໃຈບໍ່? ການທີ່ເຮົາຖວາຍພະໄຕປິດົກຫັ້ນນະ ໃຫ້ຄົນທັງຫຼາຍໄດ້ສຶກສາເບິ່ງຕໍ່ ສືບຕໍ່ ໄດ້ອານິສົງມາກ ໄດ້ບຸນຫຼາຍ. ຖ້າຫາກວ່າບໍ່ມີພະໄຕປິດົກນີ້ ເຮົາຊິສຶກສາຫຍັງລະ? ເພາະວ່າພະທຳຄຳສອນທັງເບິດທີ່ພະພຸດທະເຈົ້າເພິ່ນຕັດສະຮູ້ມາ ເພິ່ນກໍບັນທຶກໄວ້ຢູ່ໃນຫັ້ນ ຫັ້ນນະ. ຖ້າບໍ່ມີສິ່ງພວກນີ້ ເຮົາຊິໄປຮຽນໃນໃສລະບັດນີ້ ຫັ້ນນະ? ເພາະເຮົາຕັດສະຮູ້ເອງບໍ່ໄດ້ເດ້ ເຂົ້າໃຈບໍ່? ນັ້ນແຫຼະຄືໄດ້ບຸນຫຼາຍ ຄັນຜູ້ໃດໄດ້ສ້າງ ເຂົ້າໃຈບໍ່? ພະໄຕປິດົກ. ແຕ່ວ່າໄຕປິດົກລາວເຮົາ ມັນຍັງບໍ່ທັນອັນນັ້ນດອກ. ເພາະວ່າພະອາຈານກໍຍັງບໍ່ໄດ້ເຫັນໂສມໜ້າເລີຍວ່າຊິສົມບູນສ່ຳໃດ ເພາະວ່າມັນບໍ່ແມ່ນງ່າຍ ພະໄຕປິດົກນະ. ໜຶ່ງ ເຮົາໄປເອົາຂອງເຂົາເຈົ້າມາແປເປັນລາວ ເຮົາຕ້ອງຂໍລິຂະສິດເຂົາດ້ວຍ ເຂົ້າໃຈບໍ່? ເພາະເຂົາມີລິຂະສິດເດ້ ເຂົາແປຈາກພາສາບາລີມາເປັນພາສາໄທ ແລ້ວກໍມາເປັນພາສາລາວ ເຂົ້າໃຈບໍ່? ຫັ້ນນະ ກໍມີຫຼາຍເບື້ອງໜ້າເບື້ອງຫຼັງ ແລະ ໃນເມື່ອແປຫັ້ນ ພິມຫັ້ນ ມັນກໍຍ່ອມຊິຕົກ ຖ້າຫາກວ່າບໍ່ມີການສອບທານທີ່ລະອຽດອ່ອນ ມັນເປັນເລື່ອງຍາກ. ຖ້າມັນຕົກບາດນີ້ ຕົກອັກຂະລະບໍ ຫຼືຕົກປະໂຫຍກ ຖ້າມັນຜິດພ້ຽນ ມັນຄາດເຄື່ອນ ມັນກໍຊິເປັນວິບາກໄດ້ບາດນີ້ ຄືເຮົາຊິສອນຜິດໄດ້ບາດນີ້ ເຂົ້າໃຈບໍ່? ອັນນັ້ນ ອັນນີ້ຄືພະໄຕປິດົກ ແຕ່ວ່າເປັນປະໂຫຍດໃນຫັ້ນນະ ບັນທຶກຄຳສອນຂອງພະຜູ້ມີພະພາກເຈົ້າໄວ້ ຜູ້ໃດໄດ້ສ້າງໄດ້ທານ ເປັນບຸນ ມີອານິສົງມາກ. ເອົາ ພ້ອມແລ້ວເນາະ ບາດນີ້ເນາະ. ຄືເບິດເທົ່ານີ້ເນາະ ຂ້ານ້ອຍ. ເອົາ ໃຫ້ພອນໂລດແຫຼະເນາະ. ເອົາ ເພິ່ນເຄນແລ້ວເດ້ເນາະ ເຄນເນາະ. ເພິ່ນເຄນແຕ່ລະອັນລະອັນແລ້ວເນາະ. ເອົາມາເຄນໃໝ່ອີກກໍໄດ້ໄປ ບາດນີ້ ເປັນທາງການເລີຍ. ເຄນເບິດໂຕະເລີຍ ຂ້ອຍຊິເອົາມືມາໂຕະນີ້. ເອົາ ພ້ອມກັນເດີ. ສາທຸ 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 ອະນຸໂມທາມິ. ເອົາ ໄດ້ແລ້ວ ໄດ້ແລ້ວ.